ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອາລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າວັນສຸກ ວັນທີ 19 ມິຖຸນາ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸທິພົງ ພ້ອມດ້ວຍເອກະສັນ ທິບປະຈັກ. ສະບາຍດີເອີຍ ພັນງາ. ສະບາຍດີຕອນເຊົ້າ. ຄ່ອນທ້າຍອາທິດ. ຄ່ອນທ້າຍອາທິດ ແມ່ນລະ. ມີແຜນໄປໃສບໍ່? ໂດຍລວມກະບໍ່ໜ້າຈະມີເທື່ອ ແຕ່ສິ່ງທີ່ສຳຄັນລະແມ່ນວ່າ ເສົາອາທິດແບບນີ້ ຫຼາຍຄົນກໍຖືໂອກາດໃນມື້ພັກຜ່ອນ ສ້າງກິດຈະກຳພາຍໃນຄອບຄົວ. ແມ່ນໆ ບາງຄົນກໍລົງຮົ້ວລົງສວນເດ້. ເຈົ້າ ໄລຍະນີ້ອາກາດກໍບາງມື້ກໍຮ້ອນອ້າວ ບາງມື້ກໍຝົນຕົກ. ແຕ່ວ່າສຳຄັນລະແມ່ນເລື່ອງຂອງການຮັກສາສຸຂະພາບ. ເຈົ້າ. ສ່ວນຫຼາຍວັນອາທິດຫຼາຍທ່ານວ່າໃຫ້ເປັນວັນຄອບຄົວ ຫຼືວ່າວັນເສົາວັນອາທິດກໍໄດ້ເນາະ ການພົບປະໝູ່ຄູ່ ເພື່ອນມິດສະຫາຍ ປາສະຈາກບໍ່ໄດ້ລະ. ເຈົ້າ ແຕ່ຢ່າລືມໃຫ້ເວລາຄອບຄົວເດ້. ມີຫຼາຍຂ່າວເນາະມື້ນີ້ເນາະ ຢາກນຳສະເໜີ. ເຈົ້າ ແມ່ນລະ ມື້ນີ້ມີຫຼາຍຂ່າວອີ່ຫຼີມານຳສະເໜີຕໍ່ທ່ານຜູ້ຊົມ. ໜຶ່ງໃນນີ້ເຮົາຢາກເວົ້າເຖິງເລື່ອງຂອງທາງ ອັນນີ້ແມ່ນເປັນການ ເອີ້ນວ່າເປັນຜົນງານຂອງທາງເຈົ້າໜ້າທີ່ກໍວ່າແມ່ນໄດ໋ເນາະ. ເຈົ້າ ເພິ່ນໄດ້ມີການກວດພົບເຮືອທີ່ຈອດຢູ່ແຄມຂອງ ມີການລັກລອບຂົນຢາໄອສ໌ຫົກເປົາ ຢູ່ເມືອງຊະນະຄາມຂອງທາງແຂວງວຽງຈັນ. ເຈົ້າ ແຕ່ວ່າອັນນີ້ການກວດພົບໃນເທື່ອນີ້ເຫັນແຕ່ເຮືອ ແລ້ວກໍເຫັນແຕ່ອັນນ່າ ຢາເສບຕິດປະເພດຢາໄອສ໌ນີ້ ແຕ່ວ່າບໍ່ເຫັນເຈົ້າຂອງເຮືອ. ເຈົ້າ ແຕ່ວ່າເພິ່ນກໍຍັງຂະຫຍາຍຜົນຢູ່ເດ້ ຍັງເອົາໄປສືບຕໍ່ວ່າຈະນຳຫາເຈົ້າຂອງເຮືອນີ້ ຫຼືວ່າເຈົ້າຂອງຢາໄອສ໌ນີ້ ຜູ້ໃດເປັນເຈົ້າຂອງມາສະເໜີໂຕເດີ. ເຈົ້າ. ເພິ່ນປະກາດຫາຢູ່. ໂອ້ ຕອນນີ້ກໍຊອກຍາກເລີຍເນາະ. ສ່ວນຜ່ານມາກໍວ່າຊອກຍາກ. ແມ່ນ ເວົ້າເຖິງບັນຫາຢາເສບຕິດ ທ່ານຜູ້ຊົມ, ບັນຫາຢາເສບຕິດນີ້ຍັງເປັນບັນຫາທີ່ຍັງແກ້ບໍ່ຕົກ ແລະ ເປັນບັນຫາທີ່ຍັງແຜ່ລະບາດໄປເປັນວົງກວ້າງ. ເຈົ້າ. ບໍ່ສະເພາະຕັ້ງແຕ່ປະເທດລາວ, ຫຼາຍໆປະເທດໃນທົ່ວໂລກກໍພະຍາຍາມຈະຈຳກັດໂຕນີ້, ພະຍາຍາມຈະກວາດລ້າງ, ແຕ່ກໍຍັງເຮັດບໍ່ໄດ້. ນອກຈາກບັນຫາຢາເສບຕິດແລ້ວກໍກຸ່ມແກ້ງສະແກມເມີຕ່າງໆນີ້ກໍແຜ່ລະບາດຫຼາຍ. ຄືຕາມຕົວເລກເຈົ້າໜ້າທີ່ຕຳຫຼວດເພິ່ນແຈ້ງມາເລື່ອງສະແກມເມີ ຄໍເຊັນເຕີນີ້ນະ ໃນ 6 ເດືອນ ໃນຕັ້ງແຕ່ມັງກອນຫາເດືອນມິຖຸນານີ້ນະ ປີນີ້ ແມ່ນ ເພິ່ນຈັບໄດ້ 2,000 ກວ່າຄົນເດ້. ມັນບໍ່ທຳມະດາເດ້. ເນາະ. ເຈົ້າ ແມ່ນແລ້ວ. ແລ້ວບັດນີ້ ເມື່ອກີ້ເພິ່ນກໍເວົ້າເລື່ອງອັນນະ ຈັບແລ້ວບໍ່ເຫັນຄົນຫັ້ນນະ ພວກໃຊ້ສິ່ງເສບຕິດນະ. ຜ່ານມາພວກເຮົານຳສະເໜີຂ່າວຖິ້ມລົດໄວ້ ແຕ່ນຳຫາຄົນບໍ່ໄດ້ເດ້. ເປັນສ່ວນໃຫຍ່ເລີຍແຫຼະ. ແມ່ນລະ. ຖືວ່າເປັນສິ່ງທ້າທາຍເຈົ້າໜ້າທີ່ຕຳຫຼວດ. ເຈົ້າໜ້າທີ່ກໍຕ້ອງ ໄດ້ຫາມາດຕະການ ແມ່ນ ເອົາໃຫ້ໄດ້ເນາະ. ແຕ່ໄທເຮົາເຈົ້າຂ້ອຍ ພໍ່ແມ່ປະຊາຊົນຄົນທົ່ວໄປ ກໍເປັນການດີໃນການໃຫ້ຂໍ້ມູນ. ຖ້າຫາກວ່າພົບເຫັນມີກໍລະນີສົງໄສແບບນີ້ ແຈ້ງຫາເຈົ້າໜ້າທີ່. ເຈົ້າ. ເຮົາມາເລີ່ມຕົ້ນທີ່ຂ່າວກອງປະຊຸມວຽກງານຈັດຕັ້ງທົ່ວປະເທດຄັ້ງທີ 12 ໄດ້ສະຫຼຸບຕີລາຄາຄືນການຈັດຕັ້ງ ແລະ ການປົກຄອງໃນໄລຍະ 5 ປີຜ່ານມາ ແລະ ວາງທິດທາງແຜນການໃນ 5 ປີຕໍ່ໜ້າ. ເຊິ່ງພາຍໃຕ້ຄຳຂວັນ ເພີ່ມທະວີຄວາມສາມາດນຳພາທີ່ເຂັ້ມແຂງຂອງພັກ, ເຊີດຊູຄວາມສັກສິດການຄຸ້ມຄອງຂອງລັດ. ກອງປະຊຸມວຽກງານຈັດຕັ້ງທົ່ວປະເທດຄັ້ງທີ 12 ໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 18 ມິຖຸນາ 2026 ທີ່ສະໂມສອນຫ້ອງວ່າການສູນກາງພັກ, ໂດຍພາຍໃຕ້ການເປັນປະທານຂອງສະຫາຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ບັນດາກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ກຳມະການສົມບູນ ແລະ ສຳຮອງສູນກາງພັກ, ມີບັນດາສະຫາຍຮອງເລຂາພັກແຂວງ, ນະຄອນຫຼວງ, ກະຊວງ, ອົງການ, ຜູ້ຊີ້ນຳວຽກງານຈັດຕັ້ງ, ຫົວໜ້າຄະນະຈັດຕັ້ງແຂວງ, ນະຄອນຫຼວງ, ຫົວໜ້າກົມຈັດຕັ້ງ, ກະຊວງ, ອົງການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນວາລະຂອງກອງປະຊຸມ, ສະຫາຍນາງ ສີໄສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ ໄດ້ກ່າວວ່າ, ໃນໄລຍະ 5 ປີທີ່ຜ່ານມາ, ການຈັດຕັ້ງປະຕິບັດແນວທາງການຈັດຕັ້ງຂອງພັກ ໄດ້ໄປຄຽງຄູ່ກັບການຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານປົກຄອງ, ການພັດທະນາເສດຖະກິດ, ວັດທະນະທຳສັງຄົມ, ເຫັນວ່າມີຜົນສຳເລັດເປັນແຕ່ລະໄລຍະ, ໂດຍສະເພາະການປັບປຸງລະບົບການເມືອງ ໄດ້ສຸມໃສ່ສ້າງພັກປອດໃສເຂັ້ມແຂງ ແລະ ໜັກແໜ້ນທັງສີ່ດ້ານ ຄື ດ້ານການເມືອງ, ດ້ານແນວຄິດ, ດ້ານການຈັດຕັ້ງ ແລະ ດ້ານແບບແຜນວິທີນຳພາເຮັດວຽກ. ມີສອງບາດກ້າວດີຂຶ້ນ, ສະແດງອອກຈຳນວນໜ່ວຍພັກ, ສະມາຊິກພັກໄດ້ເພີ່ມຂຶ້ນດ້ານຈຳນວນ ແລະ ຄຸນນະພາບ. ການຈັດຕັ້ງຮາກຖານພັກໄດ້ຂະຫຍາຍເຂົ້າສູ່ຂົງເຂດຕ່າງໆຫຼາຍກວ່າເກົ່າ. ທິດທາງ ແລະ ຄາດໝາຍລວມ. ໜຶ່ງ, ຍຶດໝັ້ນທັດສະນະພື້ນຖານຂອງພັກ ກ່ຽວກັບການສ້າງການຫັນປ່ຽນໃໝ່ຢ່າງຈິນຕະນາການ, ຍົກລະດັບຄຸນນະພາບວຽກງານການເມືອງ, ແນວຄິດ ແລະ ທິດສະດີຂອງພັກ, ເຮັດໃຫ້ຖັນແຖວການນຳຂັ້ນສູງ, ພະນັກງານຫຼັກແຫຼ່ງແຕ່ລະຂັ້ນໄດ້ຮັບການປະກອບຄວາມຮູ້ລັດທິມາກເລນິນ, ແນວຄິດໄກສອນ ພົມວິຫານ, ບົດຮຽນຂອງປະເທດເພື່ອນມິດຍຸດທະສາດ, ເພື່ອສ້າງພື້ນຖານທິດສະດີ ແລະ ທັດສະນະໃນການວິເຄາະວິໄຈບັນຫາໃໝ່ໆ ທີ່ເລັ່ງທວງໃຫ້ມີການແກ້ໄຂຢ່າງຖືກຕ້ອງໃນແຕ່ລະໄລຍະ. ສອງ ເພີ່ມທະວີການສຶກສາອົບຮົມການເມືອງແນວຄິດຢູ່ພາຍໃນຖັນແຖວສະມາຊິກພັກພະນັກງານ, ຕິດພັນກັບການດຳເນີນການປົວແປງພາຍໃນພັກຢ່າງຕໍ່ເນື່ອງ, ປຸກລະດົມຂະບວນການຝຶກຝົນຫຼໍ່ຫຼອມຄຸນທາດການເມືອງ, ຄຸນສົມບັດສິນທຳປະຕິບັດ ແລະ ແບບຢ່າງນຳໜ້າຂອງສະມາຊິກພັກພະນັກງານ, ແກ້ໄຂສະພາບການຖືເບົາຕໍ່ການພັດທະນາທາງດ້ານການເມືອງແນວຄິດໃນຖັນແຖວສະມາຊິກພັກພະນັກງານ ທະຫານ ຕຳຫຼວດ. ສາມ ສືບຕໍ່ສ້າງຄວາມເຂັ້ມແຂງຂອງການຈັດຕັ້ງພັກແຕ່ລະຂັ້ນ ໃຫ້ປອດໃສເຂັ້ມແຂງໜັກແໜ້ນໃນທຸກດ້ານ, ເປັນແກນນຳໃນລະບົບການເມືອງ, ຍົກສູງຄຸນນະພາບຂອງສະມາຊິກພັກ ໂດຍຍຶດໝັ້ນຕາມກົດລະບຽບຂອງພັກ ກໍຄື ຫ້າຫຼັກການ ສາມທິດນຳໃນການກໍ່ສ້າງພັກ, ເພີ່ມທະວີການນຳພາແບບລວມສູນເອກະພາບຂອງສູນກາງພັກ ກັບຄວາມເປັນເຈົ້າການປະດິດສ້າງຂອງຄະນະພັກຢູ່ແຕ່ລະຂົງເຂດ ແລະ ແຕ່ລະຂັ້ນ ໃນການຈັດຕັ້ງຜັນຂະຫຍາຍບັນດາມະຕິຂອງພັກ, ເພີ່ມທະວີການຕິດຕາມກວດກາເດັດດ່ຽວແກ້ໄຂປະກົດການຫຍໍ້ທໍ້ຢູ່ພາຍໃນພັກ, ປັບປຸງກົງຈັກລັດໃຫ້ກະທັດຮັດ ແຕ່ເຄື່ອນໄຫວມີປະສິດທິພາບ. ສີ່ ສ້າງການຫັນປ່ຽນຢ່າງແຮງເລິກເຊິ່ງທຸກຂອດໃນວຽກງານພະນັກງານ, ຮັບປະກັນເນື້ອໃນຮັດກຸມຊັດເຈນ, ສ້າງໃຫ້ໄດ້ຖັນແຖວພະນັກງານນຳພາຄຸ້ມຄອງ ແລະ ພະນັກງານວິຊາການທີ່ດີທີ່ເກັ່ງ, ມີຄວາມຮູ້ຄວາມສາມາດ, ຄວາມຊຳນານງານ, ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ຈັນຍາບັນ, ຈັນຍາທຳ, ຮັບປະກັນລັກສະນະສືບທອດປ່ຽນແທນຢ່າງຕໍ່ເນື່ອງ, ປະກອບດ້ວຍສາມຮຸ່ນ, ມີເພດຍິງ ແລະ ເຜົ່າຊົນຢ່າງເໝາະສົມ. ຫ້າ ປັບປຸງກົງຈັກການຈັດຕັ້ງໃນລະບົບການເມືອງ ໄປຕາມທິດກະທັດຮັດ, ສົມເຫດສົມຜົນ, ໂປ່ງໃສ, ເຂັ້ມແຂງ ແລະ ເຄື່ອນໄຫວມີປະສິດທິພາບ, ກຳນົດພາລະບົດບາດການເລື່ອນຂັ້ນຄຸ້ມຄອງໃຫ້ຈະແຈ້ງຮັດກຸມ. ຫົກ ສ້າງ ແລະ ປັບປຸງກົດໝາຍນິຕິກຳກ່ຽວກັບວຽກຈັດຕັ້ງ ແລະ ການປົກຄອງຢ່າງເປັນລະບົບຄົບຊຸດ ເພື່ອເປັນບ່ອນອີງໃຫ້ແກ່ການເຄື່ອນໄຫວວຽກງານດັ່ງກ່າວ, ຮັບປະກັນຄວາມເປັນເອກະພາບໃນການຈັດຕັ້ງປະຕິບັດໃຫ້ມີປະສິດທິຜົນ. ນອກຈາກນີ້, ກອງປະຊຸມຍັງໄດ້ຜ່ານຮ່າງບົດລາຍງານສະພາບການຈັດຕັ້ງຕາແສງ, ບົດລາຍງານຕີລາຄາການກະກຽມດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ 5 ປີ 2021 ເຖິງ 2025 ແລະ ທິດທາງແຜນການ 2026 ເຖິງ 2030 ຕື່ມອີກ. ລາວ ແລະ ຫວຽດນາມໄດ້ມີການເພີ່ມທະວີການແລກປ່ຽນປະສົບການ ເພື່ອເປັນການເສີມສ້າງຄວາມອາດສາມາດໃນການສ້າງຮ່າງນິຕິກຳ, ປະເມີນຜົນເອກະສານທາງດ້ານກົດໝາຍ, ການຈັດຕັ້ງປະຕິບັດກົດໝາຍ, ການຊ່ວຍເຫຼືອເຊິ່ງກັນແລະກັນ. ກອງປະຊຸມວຽກງານຍຸຕິທຳຂອງບັນດາແຂວງທີ່ມີຊາຍແດນຕິດຈອດກັນລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ ເປີດກວ້າງຄັ້ງທີ 7 ໄດ້ມີຂຶ້ນໃນມື້ວັນທີ 17 ມິຖຸນາທີ່ຜ່ານມານີ້ ທີ່ນະຄອນໄຮຟອງ ສາທາລະນະລັດສັງຄົມນິຍົມຫວຽດນາມ ໂດຍການເປັນປະທານຮ່ວມຂອງສະຫາຍ ຄຳພັນ ພົມມະທັດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫາຍ ຫວາງ ແທງຕຸງ ລັດຖະມົນຕີກະຊວງຍຸຕິທຳແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ກອງປະຊຸມຄັ້ງນີ້ໄດ້ມີການສະຫຼຸບ ແລະ ຕີລາຄາຜົນຂອງການຈັດຕັ້ງປະຕິບັດມະຕິກອງປະຊຸມວຽກງານຍຸຕິທຳຂອງບັນດາແຂວງທີ່ມີຊາຍແດນຕິດຈອດກັນລະຫວ່າງສາທາລະນະລັດສັງຄົມນິຍົມຫວຽດນາມ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ເປີດກວ້າງຄັ້ງທີ 6 ທີ່ໄດ້ຈັດຂຶ້ນທີ່ນະຄອນຫຼວງວຽງຈັນ, ໂດຍແມ່ນກະຊວງຍຸຕິທຳຂອງສາທາລະນະລັດປະຊາທິປະໄຕປະຊາຊົນລາວເປັນເຈົ້າພາບ ແລະ ແລກປ່ຽນຄຳຄິດເຫັນ ເປັນຕົ້ນກໍແມ່ນວຽກງານການຄຸ້ມຄອງ ແລະ ຈົດທະບຽນຄອບຄົວສັນຊາດຕາມບໍລິເວນຊາຍແດນ, ການຕີລາຄາ ແລະ ການປະເມີນຜົນການຈັດຕັ້ງປະຕິບັດວຽກງານ, ປະຕິບັດຄຳຕັດສິນຂອງສານທາງແພ່ງ, ວຽກງານໂຄສະນາເຜີຍແຜ່ກົດໝາຍ ແລະ ຊ່ວຍເຫຼືອທາງດ້ານຍຸຕິທຳແກ່ພົນລະເມືອງຢູ່ຕາມບໍລິເວນຊາຍແດນ, ວຽກງານຊ່ວຍເຫຼືອເຊິ່ງກັນແລະກັນທາງດ້ານຍຸຕິທຳໃນບັນຫາທາງແພ່ງ, ວຽກງານຝຶກອົບຮົມ ແລະ ບຳລຸງກໍ່ສ້າງພະນັກງານຂັ້ນສູນກາງ ແລະ ທ້ອງຖິ່ນ, ພ້ອມທັງປຶກສາຫາລືທິດທາງແຜນການຮ່ວມມືກັນໃນຕໍ່ໜ້າ. ເຊິ່ງທັງສອງກະຊວງຍຸຕິທຳຂອງລາວ ແລະ ຫວຽດນາມ ຈະສືບຕໍ່ໃນການຈັດຕັ້ງຜັນຂະຫຍາຍຂໍ້ຕົກລົງຂອງການຮ່ວມມືທີ່ໄດ້ລົງນາມກັນໃນເດືອນກຸມພາ 2026 ທີ່ຜ່ານມານີ້ ເພື່ອສືບຕໍ່ເຈລະຈາລົງນາມ ແລະ ຈັດຕັ້ງຜັນຂະຫຍາຍແຜນການຮ່ວມມືສຳລັບປີຕໍ່ໄປ ເພື່ອເປັນການເພີ່ມທະວີໃນການເສີມສ້າງຄວາມອາດສາມາດໃນການສ້າງຮ່າງນິຕິກຳ, ປະເມີນຜົນເອກະສານທາງດ້ານກົດໝາຍ, ການຈັດຕັ້ງປະຕິບັດກົດໝາຍ, ການຊ່ວຍເຫຼືອເຊິ່ງກັນແລະກັນທາງດ້ານຍຸຕິທຳໃນບັນຫາທາງແພ່ງ, ການບຳລຸງກໍ່ສ້າງ, ຝຶກອົບຮົມ ແລະ ພັດທະນາຊັບພະຍາກອນມະນຸດຂອງຂະແໜງຍຸຕິທຳ, ປະສານສົມທົບກັນໃນການຊຸກຍູ້ສົ່ງເສີມບັນດາການເຄື່ອນໄຫວຂອງການຮ່ວມມື ແລະ ອື່ນໆ. ນັກຮົບເສື້ອຂາວໄດ້ຮ່ວມກັນສະເຫຼີມສະຫຼອງວັນສາທາລະນະສຸກ ຫຼືວ່າວັນແພດລາວຄົບຮອບ 61 ປີເນາະ ເຊິ່ງກໍເພື່ອຢ້ຳຄືນບົດບາດນັກຮົບເສື້ອຂາວໃນການບໍລິການປິ່ນປົວຄົນເຈັບດ້ວຍຄວາມເສຍສະຫຼະອັນສູງສົ່ງ. ເພື່ອລະນຶກເຖິງວັນສາທາລະນະສຸກ ຫຼື ວັນແພດລາວຄົບຮອບ 61 ປີ 18 ມິຖຸນາ 1965 ເຖິງ 18 ມິຖຸນາ 2026 ກະຊວງສາທາລະນະສຸກໄດ້ຈັດພິທີສະເຫຼີມສະຫຼອງຢ່າງສົມກຽດທີ່ນະຄອນຫຼວງວຽງຈັນ. ໃນພິທີ ທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີກະຊວງສາທາລະນະສຸກ ໄດ້ສະແດງຄວາມເຄົາລົບ ແລະ ລະລຶກເຖິງບຸນຄຸນຂອງບັນດາແພດໝໍ ພະຍາບານ ແລະ ບຸກຄະລາກອນສາທາລະນະສຸກ ທີ່ໄດ້ເສຍສະຫຼະຊີວິດເພື່ອພາລະກິດປິ່ນປົວປະຊາຊົນ, ພ້ອມທັງນຳພາຜູ້ເຂົ້າຮ່ວມຢືນກົ້ມຫົວໄວ້ອາໄລ 5 ວິນາທີ. ແລະ ກໍໄດ້ເນັ້ນໜັກວ່າ ວຽກງານສາທາລະນະສຸກແມ່ນພາລະກິດອັນມີກຽດສູງສົ່ງໃນການດູແລສຸຂະພາບຂອງພົນລະເມືອງ ນັບຕັ້ງແຕ່ມື້ເກີດຈົນຮອດວິນາທີສຸດທ້າຍຂອງຊີວິດ. ແພດໝໍ ພະຍາບານຈຶ່ງໄດ້ຮັບນາມອັນຊົງກຽດວ່າ ນັກຮົບເສື້ອຂາວ ທີ່ປະເຊີນໜ້າກັບທຸກສິ່ງທ້າທາຍ, ບໍ່ວ່າໃນສະໄໝຕໍ່ສູ້ກູ້ຊາດຈົນເຖິງປັດຈຸບັນ, ໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ວຽກງານສາທາລະນະສຸກເປັນວຽກໜຶ່ງທີ່ສຳຄັນຫຼາຍ, ເປັນຜູ້ດູແລຊີວິດ ແລະ ສຸຂະພາບຂອງພົນລະເມືອງ ນັບຕັ້ງແຕ່ມື້ເກີດຈົນຮອດວິນາທີສຸດທ້າຍຂອງຊີວິດ. ແລະ ໃນນັ້ນ ແພດ, ທ່ານໝໍ, ພະຍາບານ ເປັນຜູ້ປະເຊີນໜ້າຕົວຈິງ. ບໍ່ວ່າຈະຢູ່ໃນເງື່ອນໄຂສົງຄາມ ຫຼືວ່າຢູ່ໃນເງື່ອນໄຂສັນຕິພາບ, ລ້ວນແລ້ວແຕ່ເປັນຜູ້ເສຍສະຫຼະເພື່ອປະຕິບັດໜ້າທີ່ຂອງຕົນ, ເຊິ່ງພັກໄດ້ຂະໜານນາມວ່າເປັນນັກຮົບເສື້ອຂາວ. ເພື່ອເສີມຂະຫຍາຍມູນເຊື້ອອັນດີງາມດັ່ງກ່າວ, ຂະແໜງສາທາລະນະສຸກຂອງພວກເຮົາໄດ້ຕັ້ງໜ້າພັດທະນາຕົວເອງຢ່າງຮອບດ້ານ ເພື່ອໃຫ້ສາມາດຮອງຮັບໃຫ້ແກ່ຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານໃນແຕ່ລະໄລຍະ ແລະ ດ້ວຍມູນເຊື້ອອັນດີງາມ, ຂະແໜງສາທາລະນະສຸກຂອງພວກເຮົາໄດ້ກາຍເປັນຂະແໜງໜຶ່ງທີ່ມີຜົນງານດີເດັ່ນ ແລະ ປະສົບຜົນສຳເລັດໃນການປະຕິບັດໜ້າທີ່ຂອງຕົວເອງໃນແຕ່ລະໄລຍະ. ບັນດາທ່ານທີ່ນັບຖື ແລະ ຮັກແພງ, ເພື່ອສືບຕໍ່ພາລະກິດອັນໜັກໜ່ວງຂອງຂະແໜງສາທາລະນະສຸກ, ພວກເຮົາຈະໄດ້ພ້ອມກັນເພີ່ມທະວີຍົກສູງຄວາມຮັບຜິດຊອບໃຫ້ສູງຂຶ້ນກວ່າເກົ່າ, ເພື່ອຮອງຮັບໃຫ້ແກ່ການປະຕິບັດໜ້າທີ່ ກໍຄືໜ້າທີ່ການເມືອງໃນໄລຍະໃໝ່, ໃນຍຸກແຫ່ງການເຊື່ອມໂຍງ, ໃນຍຸກແຫ່ງການແຂ່ງຂັນ ແລະ ໃນຍຸກປັນຍາປະດິດ. ໃນໂອກາດນີ້ ທ່ານນາງ ໃບຄຳ ຂັດທິຍະ ຍັງໄດ້ສົ່ງພອນໄຊອັນປະເສີດມາຍັງແພດໝໍ, ພະຍາບານ, ພະນັກງານບຳນານ ແລະ ນັກປະຕິວັດອາວຸໂສ ທົ່ວຂະແໜງການສາທາລະນະສຸກ ຈົ່ງມີພະລານາໄມສົມບູນ ແລະ ສືບຕໍ່ປະຕິບັດໜ້າທີ່ອັນຊົງກຽດ ເພື່ອເປັນທີ່ເພິ່ງທີ່ໄວ້ວາງໃຈຂອງປະຊາຊົນລາວບັນດາເຜົ່າຕະຫຼອດໄປ. ໃນໂອກາດດັ່ງກ່າວນີ້ ດຣ. ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ ກໍໄດ້ກ່າວວ່າ ວຽກງານສາທາລະນະສຸກເປັນວຽກງານທີ່ສຳຄັນຫຼາຍ, ເປັນຜູ້ດູແລຊີວິດ ແລະ ສຸຂະພາບຂອງພົນລະເມືອງ ນັບຕັ້ງແຕ່ມື້ເກີດຈົນຮອດວິນາທີສຸດທ້າຍຂອງຊີວິດ, ເປັນຜູ້ທີ່ເສຍສະຫຼະເພື່ອປະຕິບັດໜ້າທີ່ຂອງຕົນ, ເຊິ່ງພັກໄດ້ຂະໜານນາມວ່າເປັນນັກຮົບເສື້ອຂາວ. ຕະຫຼອດໄລຍະ 60 ປີທີ່ຜ່ານມານີ້ ຖືວ່າຂະແໜງການສາທາລະນະສຸກຂອງພວກເຮົາໄດ້ມີການພັດທະນາຢ່າງຕໍ່ເນື່ອງ ຈາກການປິ່ນປົວ, ການໃຊ້ອຸປະກອນຂັ້ນພື້ນຖານ ຈົນມາຮອດປັດຈຸບັນນີ້ ຖືວ່າພວກເຮົາໄດ້ຮັບການປັບປຸງຢ່າງສູງ, ໂດຍສະເພາະແມ່ນທາງດ້ານພື້ນຖານໂຄງລ່າງ, ອຸປະກອນການແພດ, ການພັດທະນາທາງດ້ານບຸກຄະລາກອນສາທາລະນະສຸກຂອງພວກເຮົາ ແລະ ນອກຈາກນັ້ນພວກເຮົາຍັງໄດ້ຂະຫຍາຍ ໂດຍສະເພາະແມ່ນບັນດາຕາໜ່າງສາທາລະນະສຸກຂອງພວກເຮົາ ໃຫ້ໄປສູ່ຂັ້ນພື້ນຖານ ເພື່ອເຮັດໃຫ້ໄດ້ໃຫ້ພໍ່ແມ່ປະຊາຊົນນີ້ໄດ້ເຂົ້າເຖິງການບໍລິການທົ່ວເຖິງ, ເປັນທຳ ແລະ ກະຍຸຕິທຳ. ສະນັ້ນ ຢູ່ໃນໄລຍະຕໍ່ໄປ ທາງຂະແໜງການສາທາລະນະສຸກຂອງພວກເຮົາຍັງຈະໄດ້ສືບຕໍ່ພັດທະນາຢ່າງຕໍ່ເນື່ອງ, ໂດຍສະເພາະແມ່ນເລື່ອງການຫັນເປັນທັນສະໄໝ, ເປັນຕົ້ນແມ່ນວຽກງານປ້ອງກັນ, ວຽກງານສົ່ງເສີມການບົ່ງມະຕິ ຫຼືວ່າການປິ່ນປົວພະຍາດຕ່າງໆ. ສຳລັບສິ່ງທ້າທາຍທີ່ພວກເຮົາພົບຢູ່ໃນປັດຈຸບັນນີ້ເນາະ, ອັນໜຶ່ງກໍແມ່ນເລື່ອງບັນດາງົບປະມານຕ່າງໆ ທີ່ວ່າຈະມາສຸມໃສ່ຂະແໜງການສາທາລະນະສຸກຂອງພວກເຮົາ, ນັບຕັ້ງແຕ່ພື້ນຖານໂຄງລ່າງ, ອຸປະກອນການແພດທີ່ທັນສະໄໝ, ລວມໄປຮອດການພັດທະນາບຸກຄະລາກອນສາທາລະນະສຸກຂອງພວກເຮົາ. ຂ້າພະເຈົ້າກໍຂໍຝາກ ແລະ ກໍຮຽກຮ້ອງມາຍັງນັກຮົບເສື້ອຂາວຂອງພວກເຮົານີ້ ສືບຕໍ່ໃນການຮັກສາມູນເຊື້ອ ພ້ອມທັງພັດທະນາຕົວເອງ ເພື່ອເຮັດໃຫ້ໄດ້ ໃຫ້ກາຍເປັນນັກຮົບເສື້ອຂາວທີ່ມີຈັນຍາບັນ, ມີຈັນຍາທຳ, ກຽມພ້ອມຮັບໃຊ້ພໍ່ແມ່ປະຊາຊົນຂອງພວກເຮົາ. ໃນການສະເຫຼີມສະຫຼອງປີ 2026 ນີ້, ກະຊວງສາທາລະນະສຸກໄດ້ໃຫ້ຄວາມສຳຄັນຕໍ່ກັບການແລກປ່ຽນວິຊາການກ່ຽວກັບສອງກຸ່ມພະຍາດສຳຄັນຄື ພະຍາດບໍ່ຕິດຕໍ່ NDC ແລະ ພະຍາດທາລາຊີເມຍ, ເຊິ່ງເປັນບັນຫາທີ່ຕິດພັນກັບຄຸນນະພາບຊັບພະຍາກອນມະນຸດ ແລະ ເປັນວາລະທີ່ອົງການອະນາໄມໂລກໄດ້ໃຫ້ຄວາມສຳຄັນສູງ, ເປັນສິ່ງທີ່ທ້າທາຍຂອງຂະແໜງການສາທາລະນະສຸກທີ່ຕ້ອງເພີ່ມທະວີຄວາມຮັບຜິດຊອບ, ສືບຕໍ່ເສີມຂະຫຍາຍມູນເຊື້ອອັນດີງາມ ເພື່ອຮັບໃຊ້ໜ້າທີ່ການເມືອງໃນຍຸກສະໄໝໃໝ່, ຍຸກແຫ່ງການເຊື່ອມໂຍງ, ການແຂ່ງຂັນ ແລະ ຍຸກປັນຍາປະດິດຢ່າງມີປະສິດທິຜົນ. ໃນວັນທີ 17 ມິຖຸນາ 2026 ທີ່ຜ່ານມານີ້ ທີ່ນະຄອນຫຼວງວຽງຈັນ, ກະຊວງການຕ່າງປະເທດ ໃນນາມປະທານຄະນະກຳມະການຄຸ້ມຄອງແຫ່ງຊາດເພື່ອແກ້ໄຂບັນຫາລະເບີດທີ່ບໍ່ທັນແຕກທີ່ຍັງຕົກຄ້າງຢູ່ລາວ ໄດ້ມີການຈັດກອງປະຊຸມຄະນະກຳມະການຊີ້ນຳລະດັບຊາດ ແລະ ອະນຸກຳມະການກະກຽມການເປັນເຈົ້າພາບໃນການຈັດກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3. ໂດຍພາຍໃຕ້ການເປັນປະທານຂອງທ່ານ ອະນຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ, ທັງເປັນຮອງປະທານຜູ້ປະຈຳການຄະນະກຳມະການຄຸ້ມຄອງແຫ່ງຊາດເພື່ອການແກ້ໄຂບັນຫາລະເບີດທີ່ບໍ່ທັນແຕກທີ່ຍັງຕົກຄ້າງຢູ່ລາວ, ມີບັນດາຄະນະກຳມະການຊີ້ນຳລະດັບຊາດ ແລະ ຄະນະຮັບຜິດຊອບອະນຸກຳມະການຕ່າງໆເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ແມ່ນຈັດຂຶ້ນເພື່ອເປັນການຕິດຕາມ ແລະ ຮັບຟັງຄວາມຄືບໜ້າຂອງບັນດາອະນຸກຳມະການຕ່າງໆ ໃນການຈັດຕັ້ງປະຕິບັດຜົນຂອງກອງປະຊຸມຄັ້ງວັນທີ 25 ພຶດສະພາທີ່ຜ່ານມາ, ເຊິ່ງໃນກອງປະຊຸມແມ່ນໄດ້ມີການຮັບຟັງການລາຍງານເຖິງຄວາມຄືບໜ້າຂອງການກະກຽມເບື້ອງເນື້ອໃນ ໂດຍທ່ານນາງ ມຸກດາວັນ ສີສຸລິດ ຫົວໜ້າກົມອົງການຈັດຕັ້ງສາກົນ, ຫົວໜ້າກອງເລຂາຄະນະກຳມະການຄຸ້ມຄອງແຫ່ງຊາດເພື່ອແກ້ໄຂບັນຫາລະເບີດທີ່ບໍ່ທັນແຕກທີ່ຍັງຕົກຄ້າງຢູ່ລາວ ໄດ້ລາຍງານຜົນສຳເລັດທີ່ສຳຄັນໃນຫຼາຍດ້ານ, ເປັນຕົ້ນກໍແມ່ນທາງດ້ານເນື້ອໃນ ໄດ້ສຳເລັດການຮ່າງເອກະສານພື້ນຖານຂອງແຜນປະຕິບັດງານນະຄອນຫຼວງວຽງຈັນ 2027 ເຖິງ 2032 ແລະ ຮ່າງຖະແຫຼງການການເມືອງ ເພື່ອຮັບຮອງເອົາໃນກອງປະຊຸມໃນເດືອນກັນຍານີ້. ສັນຍາວ່າດ້ວຍສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະຫະປະຊາຊາດ ໃນການເປັນປະທານກອງປະຊຸມ ແມ່ນຢູ່ໃນຂັ້ນຕອນຂອງການກວດກາທາງດ້ານເນື້ອໃນ, ດ້ານກົດໝາຍຂັ້ນສຸດທ້າຍ. ດ້ານການຈັດຕັ້ງ ແລະ ການສື່ສານ ແມ່ນໄດ້ມີການພັດທະນາເວັບໄຊທາງການ ເພື່ອຮັບຮອງເອົາການລົງທະບຽນທາງອອນລາຍ ແລະ ການໃຫ້ຂໍ້ມູນຂ່າວສານ. ພ້ອມກັນນັ້ນກໍຍັງໄດ້ສຳເລັດການສົ່ງໜັງສືເຊີນເຖິງ 188 ປະເທດ. ສ່ວນທາງດ້ານພະລາທິການກໍໄດ້ກຳນົດເອົາຫໍປະຊຸມແຫ່ງຊາດເປັນສະຖານທີ່ຈັດກອງປະຊຸມ ແລະ ກຳນົດເອົາ 14 ໂຮງແຮມໃນນະຄອນຫຼວງວຽງຈັນ ແລະ ແຂວງຫຼວງພະບາງ ເພື່ອຮອງຮັບຄະນະຜູ້ແທນທີ່ຈະມາເຂົ້າຮ່ວມກອງປະຊຸມໃນຄັ້ງນີ້. ສຳລັບກິດຈະກຳການຢ້ຽມຢາມພາກສະໜາມ ແມ່ນໄດ້ມີການກຳນົດເອົາແຂວງຫຼວງພະບາງ. ພ້ອມກັນນີ້ກໍໄດ້ມີການກະກຽມ ແລະ ຈັດສັນຫາພາຫະນະຮັບສົ່ງໃນການອຳນວຍຄວາມສະດວກໄປມາຂອງທາງຄະນະຜູ້ແທນ. ໃນຕອນທ້າຍຂອງກອງປະຊຸມ, ທ່ານຮອງລັດຖະມົນຕີກະຊວງການຕ່າງປະເທດກໍໄດ້ຮຽກຮ້ອງໃຫ້ແຕ່ລະອະນຸກຳມະການຈົ່ງສືບຕໍ່ໃນການເອົາໃຈໃສ່ຈັດຕັ້ງປະຕິບັດວຽກງານຕາມພາລະບົດບາດຂອງຕົນດ້ວຍຄວາມຮັດກຸມ ເພື່ອເປັນການຮັບປະກັນໃຫ້ແກ່ການເປັນເຈົ້າພາບໃນຄັ້ງນີ້ປະສົບຜົນສຳເລັດຢ່າງຈົບງາມ. ພ້ອມນັ້ນກໍຍັງໄດ້ເນັ້ນໜັກເຖິງການເປັນເຈົ້າພາບໃນຄັ້ງນີ້ ຖືເປັນຂີດໝາຍອັນສຳຄັນ ປຽບເໝືອນການກັບຄືນສູ່ບ້ານຂອງສົນທິສັນຍາ ແລະ ໃຫ້ຈັດກອງປະຊຸມໃນຮູບແບບກອງປະຊຸມສີຂຽວ ທີ່ເນັ້ນຄຸນນະພາບ, ປະຢັດ, ມັດທະຍັດ ແລະ ສົ່ງເສີມຜະລິດຕະພັນພາຍໃນ. ສະຖາບັນການຕ່າງປະເທດ ກະຊວງການຕ່າງປະເທດ ແລະ ສະຖານເອກອັກຄະລັດຖະທູດອົດສະຕາລີປະຈຳລາວ ໄດ້ຈັດກອງປະຊຸມສຳມະນາວິຊາການພາຍໃຕ້ຫົວຂໍ້ ລາວ-ອົດສະຕາລີ ວ່າດ້ວຍການຮ່ວມມືຫຼາຍຝ່າຍ ທ່າມກາງຄວາມບໍ່ແນ່ນອນດ້ານຍຸດທະສາດ ເພື່ອຮັດແໜ້ນການຮ່ວມມືດ້ານວິຊາການຂອງເຄືອຂ່າຍຄັງປັນຍາຂອງສອງປະເທດ. ກອງປະຊຸມຈັດຂຶ້ນເຊົ້າວັນທີ 18 ມິຖຸນາ 2026 ຢູ່ນະຄອນຫຼວງວຽງຈັນ ພາຍໃຕ້ການເປັນປະທານຮ່ວມຂອງທ່ານ ບໍວອນທັດ ດວງຈັກ ຫົວໜ້າຫ້ອງການກະຊວງການຕ່າງປະເທດ ແລະ ທ່ານນາງ ເບນິຕາ ຊຳເບີເວວ ອຸປະທູດຊົ່ວຄາວສະຖານເອກອັກຄະລັດຖະທູດອົດສະຕາລີປະຈຳລາວ. ກອງປະຊຸມຄັ້ງນີ້ໄດ້ສຸມໃສ່ການແລກປ່ຽນຄຳຄິດເຫັນ ແລະ ປຶກສາຫາລືກ່ຽວກັບທັດສະນະຂອງນັກວິຊາການລາວ ແລະ ອົດສະຕາລີ ກ່ຽວກັບກົນໄກການຮ່ວມມືແບບຫຼາຍຝ່າຍ ໃນໄລຍະທີ່ສະພາບຂອງສາກົນມີຄວາມຜັນແປ, ມີຄວາມບໍ່ແນ່ນອນທາງດ້ານຍຸດທະສາດ ແລະ ຄາດຄະເນໄດ້ຍາກ. ຕາງໜ້າຝ່າຍອົດສະຕາລີແມ່ນທ່ານສາດສະດາຈານກິດຕິມະສັກ ຄາຣາຍ ເທເຢີ ຈາກມະຫາວິທະຍາໄລ UNSW ແຄນເບີຣາ ແລະ ທ່ານຜູ້ຊ່ວຍສາດສະດາຈານ ຊູ ທອມສັນ ຈາກມະຫາວິທະຍາໄລແຫ່ງຊາດອົດສະຕາລີ ໄດ້ນຳສະເໜີບົດບາດ ແລະ ການເຄື່ອນໄຫວໃນຂອບການຮ່ວມມືແບບຫຼາຍຝ່າຍຂອງອົດສະຕາລີ ເຊັ່ນ ຂອບ ສະຫະປະຊາຊາດ, ຂອບການຮ່ວມມືອິນໂດປາຊີຟິກ ແລະ ຂອບການຮ່ວມມືອື່ນໆ ເພື່ອປະກອບສ່ວນໃຫ້ແກ່ຄວາມໝັ້ນຄົງ ແລະ ສະຖຽນລະພາບຂອງພາກພື້ນ. ນອກຈາກນີ້ກໍໄດ້ຊີ້ໃຫ້ເຫັນເຖິງຄວາມສຳຄັນ ແລະ ບົດບາດຂອງອົດສະຕາລີຕໍ່ອາຊຽນ, ໂດຍນັບຕັ້ງແຕ່ປີ 1974 ເປັນຕົ້ນມາ, ອາຊຽນໄດ້ກາຍເປັນຄູ່ຮ່ວມມືທີ່ມີຄວາມສຳຄັນຕໍ່ອົດສະຕາລີ, ມີການຍົກລະດັບການພົວພັນກາຍເປັນຄູ່ຮ່ວມຍຸດທະສາດຮອບດ້ານ ແລະ ຂະຫຍາຍການຮ່ວມມືອອກຢ່າງກວ້າງຂວາງ ແລະ ຕໍ່ເນື່ອງ ບົນພື້ນຖານການສະໜັບສະໜູນຄວາມເປັນແກນກາງຂອງອາຊຽນ. ກອງປະຊຸມຍັງໄດ້ຮັບຟັງການບັນຍາຍຈາກທ່ານ ວັດຖຸນິຍົມ ດວງມາລາ ຫົວໜ້າສະຖາບັນການຕ່າງປະເທດ ທີ່ໄດ້ເນັ້ນໃຫ້ເຫັນເຖິງຄວາມໝາຍຄວາມສຳຄັນ ແລະ ການເປັນຄູ່ຮ່ວມມືຍຸດທະສາດລະຫວ່າງລາວ ແລະ ອົດສະຕາລີ ທີ່ມີມູນເຊື້ອຍາວນານ. ສອງຝ່າຍໄດ້ມີການຮ່ວມມືກັນໃນຫຼາຍຂົງເຂດ ແລະ ສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ. ພິທີເຊັນບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືໂຄງການພັດທະນາບຸກຄະລາກອນ ແລະ ການແລກປ່ຽນຝຶກອົບຮົມວິຊາຊີບລະຫວ່າງກຸ່ມບໍລິສັດພົງສະຫວັນຈຳກັດ, ສູນພັດທະນາສີມືແຮງງານນະຄອນຫຼວງວຽງຈັນ ແລະ ມະຫາວິທະຍາໄລເຕັກນິກກວາງໂຈວ ສາທາລະນະລັດປະຊາຊົນຈີນ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 17 ມິຖຸນາ 2026 ທີ່ສຳນັກງານກຸ່ມບໍລິສັດພົງສະຫວັນ ນະຄອນຫຼວງວຽງຈັນ, ເຊິ່ງມີຄະນະຜູ້ບໍລິຫານຕາງໜ້າກຸ່ມບໍລິສັດພົງສະຫວັນ, ສູນພັດທະນາສີມືແຮງງານນະຄອນຫຼວງວຽງຈັນ ແລະ ຜູ້ບໍລິຫານຂອງມະຫາວິທະຍາໄລເຕັກນິກກວາງໂຈວ ພ້ອມດ້ວຍຄະນະຄູອາຈານຈາກສາທາລະນະລັດປະຊາຊົນຈີນ ແລະ ພະນັກງານລະດັບສູງທີ່ກ່ຽວຂ້ອງຂອງທັງຝ່າຍລາວ ແລະ ຈີນເຂົ້າຮ່ວມ. ການເຊັນສັນຍາຮ່ວມມືໃນຄັ້ງນີ້ ຖືເປັນບາດກ້າວທີ່ສຳຄັນໃນການເຊື່ອມໂຍງລະຫວ່າງພາກທຸລະກິດຂະໜາດໃຫຍ່ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຖາບັນການສຶກສາຊັ້ນນຳດ້ານເຕັກນິກຈາກສາທາລະນະລັດປະຊາຊົນຈີນ ເພື່ອຮ່ວມກັນຂັບເຄື່ອນໂຄງການພັດທະນາບຸກຄະລາກອນ ແລະ ການແລກປ່ຽນການຝຶກອົບຮົມວິຊາຊີບ ໃຫ້ມີຄວາມເປັນມືອາຊີບທາງດ້ານວິຊາການ. ຮ່ວມລົງນາມໃນບົດບັນທຶກແມ່ນທ່ານນາງ ສະຫວັນພອນ ພົງສະຫວັນ ຄະນະກຳມະການຂາຫຸ້ນກຸ່ມບໍລິສັດພົງສະຫວັນ, ທ່ານ ໂດອີ ວິລະນາມ ຜູ້ອຳນວຍການສູນພັດທະນາສີມືແຮງງານນະຄອນຫຼວງວຽງຈັນ ແລະ ທ່ານ ມາເລີນ ຄິງ ອະທິການບໍດີມະຫາວິທະຍາໄລເຕັກນິກກວາງໂຈວ ສາທາລະນະລັດປະຊາຊົນຈີນ. ໃນບົດບັນທຶກການຮ່ວມມືໄດ້ເນັ້ນໃສ່ແຜນງານຫຼັກຄື ສົ່ງເສີມໂອກາດຝຶກງານ ແລະ ການຈ້າງງານໃຫ້ແກ່ນັກສຶກສາລາວທີ່ຮຽນຢູ່ມະຫາວິທະຍາໄລເຕັກນິກກວາງໂຈວ, ການຈັດຝຶກອົບຮົມ ແລະ ການພັດທະນາຄຸນນະພາບຂອງພະນັກງານ, ການພັດທະນາຫຼັກສູດທາງດ້ານເຕັກໂນໂລຊີການເງິນ ແລະ ເສດຖະກິດດິຈິຕອນ, ການສົ່ງເສີມການຮຽນຮູ້ທາງດ້ານການທະນາຄານ, ການປະກັນໄພ, ການຄຸ້ມຄອງຄວາມສ່ຽງ, ການວິເຄາະຂໍ້ມູນ, ການຄ້າສາກົນ ແລະ ການລົງທຶນ, ການນຳເອົາເຕັກໂນໂລຊີທັນສະໄໝໃໝ່ມາປະຍຸກໃຊ້ໃນວຽກງານທາງດ້ານການເງິນ, ການບໍລິຫານທຸລະກິດ, ການຈັດກິດຈະກຳທັດສະນະສຶກສາ ແລະ ການແລກປ່ຽນບົດຮຽນຢູ່ປະເທດຈີນ, ການຮ່ວມມືຄົ້ນຄວ້າດ້ານເສດຖະສາດ ແລະ ໂຄງການຮ່ວມມືພາຍໃຕ້ແນວຄິດ ໜຶ່ງແລວ ໜຶ່ງເສັ້ນທາງ. ສຳລັບການຮ່ວມມືໃນຄັ້ງນີ້, ມະຫາວິທະຍາໄລເຕັກນິກກວາງໂຈວ ຈະສະໜອງຜູ້ຊ່ຽວຊານໃນການສະໜັບສະໜູນການພັດທະນາຫຼັກສູດຕ່າງໆ ແລະ ກຸ່ມພົງສະຫວັນຈະສະໜອງພື້ນທີ່ຝຶກງານໃຫ້ແກ່ນັກສຶກສາ ເພື່ອນຳໄປສູ່ການປະຕິບັດງານຕົວຈິງ. ການລົງນາມໃນຄັ້ງນີ້ສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນໃນການສ້າງບຸກຄະລາກອນລຸ້ນໃໝ່, ສົ່ງເສີມນະວັດຕະກຳ ແລະ ສ້າງການເຕີບໂຕທາງເສດຖະກິດຢ່າງຍືນຍົງໃຫ້ແກ່ສອງປະເທດລາວ-ຈີນໃນອະນາຄົດ. ທ່ານຜູ້ຊົມ, ໃນທ້າຍອາທິດທີ່ຜ່ານມາ, ເຄືອຂ່າຍບັງຄັບໃຊ້ກົດໝາຍວ່າດ້ວຍສັດປ່າ ແລະ ກົດໝາຍວ່າດ້ວຍປ່າໄມ້ ຫຼື ເອີ້ນວ່າ ລາວເວັນ ໄດ້ລົງກວດກາ ແລະ ຍຶດຂອງກາງຄ້າຍຄືກັບຊິ້ນສ່ວນ ແລະ ຜະລິດຕະພັນສັດປ່າຢູ່ຮ້ານເປົ້າໝາຍທີ່ແຂວງຫຼວງພະບາງ. ໂດຍປະຕິບັດຕາມການແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ສະບັບເລກທີ 624/ຫສນຍ ລົງວັນທີ 24 ພຶດສະພາ 2026 ເຄືອຂ່າຍບັງຄັບໃຊ້ກົດໝາຍວ່າດ້ວຍສັດປ່າ ແລະ ກົດໝາຍວ່າດ້ວຍປ່າໄມ້ ຫຼື ລາວເວັນ ໄດ້ລົງເຄື່ອນໄຫວກວດກາໜຶ່ງໃນຮ້ານເປົ້າໝາຍ ຕັ້ງຢູ່ບ້ານດອນໃໝ່ ນະຄອນຫຼວງພະບາງ ແຂວງຫຼວງພະບາງ. ຜ່ານການລົງກວດກາຕົວຈິງ, ເຈົ້າໜ້າທີ່ໄດ້ພົບເຫັນການລັກລອບຊື້ຂາຍຊິ້ນສ່ວນ ແລະ ຜະລິດຕະພັນທີ່ຄ້າຍຄືສັດປ່າປະເພດຫວງຫ້າມ ພາຍໃນຮ້ານດັ່ງກ່າວ. ຂອງກາງທີ່ກວດພົບ ແລະ ໄດ້ກັກຍຶດມາເບື້ອງຕົ້ນ ກໍປະກອບມີສິ່ງຂອງຄ້າຍຄືງາຊ້າງ ຈຳນວນ 968 ອັນ, ມີນ້ຳໜັກ 21.57 ກິໂລກຣາມ. ພ້ອມກັນນີ້ກໍມີບີສັດຈຳນວນ 112 ອັນ, ມີນ້ຳໜັກ 14.88 ກິໂລກຣາມ, ມີເກັດລິ່ນຈຳນວນເກົ້າກັບ, ມີນ້ຳໜັກ 10.63 ກິໂລກຣາມ, ສິ່ງຂອງທີ່ຄ້າຍຄືກັບໜໍ່ແຮດຈຳນວນ 559 ອັນ, ມີນ້ຳໜັກ 1.7 ກິໂລກຣາມ, ມີຜົງໜັງຊ້າງຈຳນວນ 79 ກ່ອງ, ມີນ້ຳໜັກປະມານເກືອບ 3 ກິໂລ 2.99 ກິໂລກຣາມ, ບີໝີຈຳນວນແປດກ່ອງ, ນ້ຳໜັກ 0.47 ກິໂລກຣາມ, ສິ່ງຂອງຄ້າຍຄືກັບຫົວນົກກົກຈຳນວນສອງອັນ, ນ້ຳໜັກ 0.12 ກິໂລກຣາມ ແລະ ຢາສະໝຸນໄພສົງໄສມີສ່ວນປະສົມຂອງສັດປ່າຈຳນວນ 700 ຫຼອດ. ສຳລັບເປົ້າໝາຍດັ່ງກ່າວ ແມ່ນເປັນການດຳເນີນທຸລະກິດແບບຮ່ວມຫຸ້ນກັນລະຫວ່າງຄົນສັນຊາດຈີນເພດຊາຍ ແລະ ສັນຊາດລາວເພດຍິງ. ປັດຈຸບັນເຈົ້າໜ້າທີ່ເຄືອຂ່າຍບັງຄັບໃຊ້ກົດໝາຍລາວເວັ້ນ ໄດ້ນຳຕົວຜູ້ຖືກຫາ ຊຶ່ງເປັນຜູ້ທີ່ມີສ່ວນຮ່ວມໃນຂະບວນການຄ້າສັດປ່າດັ່ງກ່າວ ຊຶ່ງຄົນສັນຊາດຈີນ ມານະຄອນຫຼວງວຽງຈັນ ເພື່ອດຳເນີນການສືບສວນສອບສວນຕາມຂັ້ນຕອນຂອງກົດໝາຍ. ສຳລັບພຶດຕິກຳການເຄື່ອນໄຫວຂອງບັນດາຮ້ານເປົ້າໝາຍ ໄດ້ມີການປິດບັງອຳພາງໂດຍປິດປະຕູທາງໜ້າໄວ້, ລວມທັງມີລະບົບປ້ອງກັນການລັກລອບຄ້າຂາຍ ແລະ ເຊື່ອງອຳພາງຊິ້ນສ່ວນ, ລວມເຖິງຜະລິດຕະພັນສັດປ່າຫວງຫ້າມທີ່ເປັນລະບົບຮັດກຸມ ແລະ ຈະເປີດຮັບສະເພາະກຸ່ມທົວທີ່ໄດ້ນັດໝາຍກັນໄວ້ລ່ວງໜ້າເທົ່ານັ້ນ. ເມື່ອນັກທ່ອງທ່ຽວເຂົ້າມາພາຍໃນຮ້ານ ຈະມີການຈັດໃຫ້ນັ່ງຟັງການບັນຍາຍ, ເຊິ່ງຜູ້ບັນຍາຍໄດ້ມີການບິດເບືອນຄວາມຈິງ ແລະ ແອບອ້າງວ່າການຄ້າຂາຍສັດປ່າປະເພດຫວງຫ້າມຢູ່ລາວແມ່ນຖືກຕ້ອງຕາມກົດໝາຍ. ທັງຍັງອ້າງວ່າລັດຖະບານ ແລະ ກອງທັບໃຫ້ການສະໜັບສະໜູນການຊື້ຂາຍດັ່ງກ່າວ, ກ່ອນຈະນຳພາກຸ່ມທົວເຂົ້າໄປເບິ່ງ ແລະ ເລືອກຊື້ສິນຄ້າຕົວຈິງ. ພຶດຕິກຳດັ່ງກ່າວເປັນການກະທຳທີ່ຜິດຕໍ່ກົດໝາຍຂອງລາວ ແລະ ສົນທິສັນຍາໄຊຕັສ. ເຄືອຂ່າຍບັງຄັບໃຊ້ກົດໝາຍລາວເວັ້ນຈະສືບຕໍ່ເອົາໃຈໃສ່ລົງກວດກາ ແລະ ລົງເລິກ ຈັດສັນບັນດາຮ້ານເປົ້າໝາຍດັ່ງກ່າວ ແລະ ຮ້ານອື່ນໆ ໃຫ້ເຄື່ອນໄຫວຖືກຕ້ອງຕາມກົດໝາຍ ແລະ ລະບຽບການ. ກໍມີຫຼາຍຮູບແບບເນາະ. ເວົ້າເຖິງວ່າບັນຫາການຄ້າຂາຍ ລັກລອບຄ້າຂາຍສັດປ່ານີ້ ຍັງມີໃຫ້ເຫັນຢູ່. ເຈົ້າ. ເຖິງແມ່ນວ່າຫຼາຍຄົນກໍຈະຮູ້ດີວ່າການຄ້າຂາຍສັດປ່ານີ້ເປັນສິ່ງທີ່ຜິດກົດໝາຍ, ແຕ່ວ່າກໍຍັງມີການຄ້າຂາຍຢູ່. ເຈົ້າ. ສຳຄັນແລ້ວກໍແມ່ນຜູ້ບໍລິໂພກແຫຼະ, ຖ້າຫາກວ່າເຮົາບໍ່ຊື້ ກໍຈະບໍ່ມີຜູ້ຂາຍ ຄິດວ່າ. ເຈົ້າ ແມ່ນແລ້ວ, ແຕ່ເຮົາກໍຕ້ອງມີມາດຕະການຕື່ມໜ້ອຍໜຶ່ງ ຮັດກຸມຫຼາຍກວ່າເກົ່າ ເນາະ. ມາເບິ່ງທີ່ຂ່າວນີ້ທ່ານຜູ້ຊົມ, ທີມຂ່າວໂທລະພາບແຫ່ງຊາດຈະພາທ່ານຜູ້ຊົມໄປເບິ່ງກ່ຽວກັບຄວາມກ້າວໜ້າຂອງບໍລິສັດໜຶ່ງໃນ ສປປ ລາວ ຂອງພວກເຮົາ ທີ່ກຳລັງກ້າວຂຶ້ນເປັນຜູ້ນຳທາງດ້ານຄວາມປອດໄພທາງຖະໜົນ ດ້ວຍການນຳໃຊ້ເຕັກໂນໂລຊີທີ່ທັນສະໄໝ, ເຊິ່ງໄດ້ເລີ່ມຕົ້ນຈາກວິສາຫະກິດຂະໜາດນ້ອຍ ແລະ ປັດຈຸບັນນີ້ກໍກຳລັງກາຍເປັນກຳລັງທີ່ສຳຄັນໃນການພັດທະນາພື້ນຖານໂຄງລ່າງຂອງປະເທດ. ລາຍລະອຽດໄປຕິດຕາມໄດ້ຈາກລາຍງານ. ບໍລິສັດວຽງຈັນທຣາຟິກ ຈຳກັດ ຜູ້ໃຫ້ບໍລິການດີເດັ່ນດ້ານເສັ້ນຈະລາຈອນ, ປ້າຍຈະລາຈອນ ແລະ ອຸປະກອນຄວາມປອດໄພ ໄດ້ສະແດງໃຫ້ເຫັນເຖິງການເຕີບໂຕຢ່າງວ່ອງໄວ, ນັບຕັ້ງແຕ່ເລີ່ມຕົ້ນຈາກວິສາຫະກິດສ່ວນບຸກຄົນໃນປີ 2020. ປັດຈຸບັນ, ບໍລິສັດໄດ້ຈົດທະບຽນເປັນບໍລິສັດຈຳກັດໃນປີ 2022, ມີພະນັກງານປະມານ 50 ກວ່າຄົນໃນປັດຈຸບັນ, ເຊິ່ງສະແດງໃຫ້ເຫັນເຖິງການຂະຫຍາຍຕົວຢ່າງຕໍ່ເນື່ອງ. ທ່ານ ຄຳພອນ ແກ້ວມະນີເດດ ປະທານ ແລະ ຜູ້ກໍ່ຕັ້ງບໍລິສັດ ໄດ້ກ່າວເນັ້ນເຖິງຄວາມມຸ່ງໝັ້ນຂອງບໍລິສັດ ໃນການນຳໃຊ້ເຕັກນິກ ແລະ ຄຸນນະພາບລະດັບສາກົນເຂົ້າໃນທຸກໆໂຄງການ ເພື່ອຮັບປະກັນຄວາມປອດໄພ ແລະ ຍືນຍົງຂອງພື້ນຖານໂຄງລ່າງທາງຖະໜົນ. ສຳລັບບໍລິສັດຂອງພວກເຮົາເນາະ ສ້າງຕັ້ງຂຶ້ນມາພາຍໃຕ້ໃບອະນຸຍາດດຳເນີນທຸລະກິດເນາະ ກ່ຽວກັບການຕົບແຕ່ງໜ້າທາງຕ່າງໆ ບໍ່ວ່າຈະເປັນວຽກແຕ້ມເສັ້ນຈະລາຈອນ, ຜະລິດ ແລະ ຕິດຕັ້ງປ້າຍຈະລາຈອນ, ຮາວກັນຕົກ, ຕິດຕັ້ງເສົາໄຟເຍືອງທາງ, ຕິດຕັ້ງໄຟອຳນາດຕ່າງໆເນາະ ແລະ ພວກເຮົາກໍຍັງເຮັດກ່ຽວກັບອຸປະກອນເຄື່ອງເຊບຕີ້ເນາະ ຈຳໜ່າຍເຄື່ອງເຊບຕີ້ອີ່ຫຍັງຕ່າງໆ ແລ້ວກະພ້ອມທັງໃຫ້ບໍລິການເລື່ອງປ້າຍໂຄສະນາ ເປັນສື່ສິ່ງພິມ, ປ້າຍໂຄສະນາໃນຮູບແບບຕ່າງໆ ທີ່ພວກເຮົາດຳເນີນງານ. ການຕີເສັ້ນຈະລາຈອນ, ການຜະລິດປ້າຍຈະລາຈອນ ຫຼື ສິ່ງອື່ນໆເນາະ ພວກເຮົາຄຳນຶງທີ່ສຸດເຖິງເລື່ອງມາດຕະຖານຄວາມເປັນມືອາຊີບ, ມາດຕະຖານທີ່ທຽບເທົ່າລະດັບສາກົນເນາະ ເຊິ່ງພວກເຮົາຄຳນຶງເຖິງໂຕນີ້ເປັນຫຼັກ. ວຽກງານແຕ້ມເສັ້ນນີ້ ພວກເຮົາມີການຮັບປະກັນເລື່ອງຄຸນນະພາບຕ່າງໆ ຕັ້ງແຕ່ 5 ປີເຖິງ 10 ປີຂຶ້ນເມືອ ໃນການຜະລິດ ແລະ ຕິດຕັ້ງ. ບໍລິສັດວຽງຈັນທຣາຟິກ ຈຳກັດ ໄດ້ຮັບຜິດຊອບໂຄງການໃຫຍ່ຂອງລັດຫຼາຍໂຄງການ ເຊັ່ນ ເສັ້ນທາງເລກ 13 ເໜືອ, ໂຄງການລົດເມດ່ວນ BRT, ຖະໜົນໄກສອນ ພົມວິຫານ ແລະ ເສັ້ນທາງ R11 ຈາກເມືອງສັງທອງໄປຫາເມືອງໝື່ນ, ໂດຍໄດ້ເນັ້ນໜັກເຖິງຄວາມສຳຄັນຂອງມາດຕະຖານເຕັກນິກ ແລະ ຄຸນນະພາບລະດັບສາກົນໃນທຸກໆໂຄງການ. ນອກຈາກການບໍລິການພື້ນຖານແລ້ວ, ວຽງຈັນທຣາຟິກ ຍັງໄດ້ນຳໃຊ້ເຕັກໂນໂລຊີປັນຍາປະດິດ AI ເຂົ້າມາພັດທະນາວຽກງານ ເພື່ອຍົກລະດັບການບໍລິການໃຫ້ທັນຍຸກດິຈິຕອນ ແລະ ເພີ່ມປະສິດທິພາບ. ໃນອະນາຄົດ, ບໍລິສັດຕັ້ງເປົ້າໝາຍທີ່ຈະເປັນຜູ້ນຳດ້ານເຕັກໂນໂລຊີ ແລະ ຄວາມປອດໄພທາງຖະໜົນໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ເຄື່ອງຈັກເນາະ ພວກເຮົາແມ່ນໄດ້ນຳເຂົ້າມາຈາກຫຼາຍໆຂົງເຂດ ທັງພາຍນອກເນາະ ບໍ່ວ່າຈະເປັນອ້ອມແອ້ມເພື່ອນບ້ານເຮົາ ຫຼືວ່າອ້ອມແອ້ມອາຊຽນເຮົາຕ່າງໆເນາະ ເຊິ່ງສິ່ງເຫຼົ່ານີ້ພວກເຮົາໄດ້ນຳເຂົ້າມາ ແລ້ວກະປະຍຸກ ແລ້ວກະຄຳນຶງເຖິງມາດຕະຖານທີ່ເພິ່ນກຳນົດໃຫ້ ສຳຄັນກໍຄື ASTO ຫຼື ASTM ທີ່ພວກເຮົາຄຳນຶງວ່າເປັນມາດຕະຖານສາກົນທີ່ທົ່ວໂລກຍອມຮັບ. ຖືວ່າພວກເຮົາໄດ້ຕັ້ງວິໄສທັດໄວ້ວ່າຈະເປັນຜູ້ນຳທາງດ້ານຄວາມປອດໄພເທິງທ້ອງຖະໜົນໃນລາວຂອງເຮົາເນາະ ແລ້ວກະຈະມຸ່ງເນັ້ນພັດທະນາເລື່ອງເຄື່ອງເທັກໂນໂລຊີແມ່ນຫຍັງຕ່າງໆ ທີ່ຈະກໍ່ໃຫ້ເກີດສິ່ງດີໆຂຶ້ນກັບໂລກໃບນີ້ ກໍຄືພວກເຮົາຕັ້ງຄຳຂວັນຕົວເອງໄວ້ວ່າ ພວກເຮົາຈະເປັນບໍລິສັດທີ່ເປັນຜູ້ນຳທາງດ້ານເທັກໂນໂລຊີ ແລະ ສິ່ງແວດລ້ອມທີ່ສະອາດເນາະ. ສະນັ້ນ ເຄື່ອງມື ຫຼື ອຸປະກອນຕ່າງໆ ພວກເຮົາກໍພະຍາຍາມດັດແກ້ ແລ້ວກະຈະສ້າງແບຣນທີ່ເປັນຂອງຕົວເອງໃນການລົດການນຳເຂົ້າວັດຖຸດິບຕ່າງໆ ເພື່ອພວກເຮົາຈະເປັນຜູ້ທີ່ປະກອບການໜຶ່ງໃນລາວເນາະ ເພື່ອສະໜອງສິ່ງຕ່າງໆໃຫ້ກັບບໍລິສັດກໍ່ສ້າງ ຫຼື ທາງພາກລັດຕ່າງໆໃຫ້ດີຂຶ້ນເຈົ້າ. ໃນອະນາຄົດ, ບໍລິສັດວຽງຈັນທຣາຟິກ ໄດ້ຕັ້ງເປົ້າໝາຍທີ່ຈະກາຍເປັນຜູ້ນຳດ້ານເຕັກໂນໂລຊີ ແລະ ຄວາມປອດໄພທາງຖະໜົນໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ພ້ອມນັ້ນ, ບໍລິສັດຍັງມີແຜນທີ່ຈະສ້າງຍີ່ຫໍ້ອຸປະກອນເປັນຂອງຕົນເອງ ເພື່ອຫຼຸດຜ່ອນການນຳເຂົ້າວັດຖຸດິບຕ່າງໆ ແລະ ປະກອບສ່ວນຍົກລະດັບວົງການກໍ່ສ້າງຂອງລາວໃຫ້ກ້າວໜ້າ ແລະ ເປັນເອກະລາດຍິ່ງຂຶ້ນ. ມາເບິ່ງທີ່ຂ່າວການສ້າງຕັ້ງສະມາຄົມພັດທະນາແມ່ຍິງ ແລະ ຊາວໜຸ່ມລາວ, ເຊິ່ງໄດ້ມີການລົງປະຊາມະຕິຜ່ານກົດລະບຽບຂອງທາງສະມາຄົມ ແລະ ພິເສດໃນຄະນະບໍລິຫານງານສະມາຄົມພັດທະນາແມ່ຍິງ ແລະ ຊາວໜຸ່ມລາວ, ໂດຍໄດ້ມີການປ່ອນບັດຄັດເລືອກເອົາຄະນະບໍລິຫານງານ, ໂດຍມີທ່ານ ທອງສິງ ສິລະປະເສີດ ໄດ້ຮັບການເລືອກຕັ້ງເປັນປະທານສະມາຄົມພັດທະນາແມ່ຍິງ ແລະ ຊາວໜຸ່ມລາວ ເພື່ອເປັນການແກ້ໄຂບັນຫາທີ່ທ້າທາຍທາງດ້ານສັງຄົມ. ໃນວັນທີ 16 ມິຖຸນາ 2026 ຢູ່ທີ່ສູນຄົ້ນຄວ້າ ແລະ ຝຶກອົບຮົມສູນກາງແນວລາວສ້າງຊາດ ໄດ້ມີການຈັດກອງປະຊຸມສ້າງຕັ້ງສະມາຄົມພັດທະນາແມ່ຍິງ ແລະ ຊາວໜຸ່ມລາວ ໂດຍມີຜູ້ຕາງໜ້າຈາກທາງຄະນະຈັດຕັ້ງສູນກາງພັກ, ສູນກາງສະຫະພັນແມ່ຍິງລາວ, ສູນກາງຊາວໜຸ່ມປະຊາຊົນປະຕິວັດລາວ ແລະ ບັນດາກະຊວງເຂົ້າຮ່ວມ. ໃນກອງປະຊຸມຄັ້ງນີ້ໄດ້ລົງປະຊາມະຕິຜ່ານກົດລະບຽບຂອງສະມາຄົມ ແລະ ພິເສດພາຍໃນຄະນະບໍລິຫານງານສະມາຄົມພັດທະນາແມ່ຍິງ ແລະ ຊາວໜຸ່ມລາວ ໂດຍໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານ ໂດຍມີທ່ານ ສິງທອງ ສິລະປະເສີດ ໄດ້ຮັບການເລືອກເປັນປະທານສະມາຄົມພັດທະນາແມ່ຍິງ ແລະ ຊາວໜຸ່ມລາວຢ່າງເປັນທາງການ. ສະມາຄົມພັດທະນາແມ່ຍິງ ແລະ ຊາວໜຸ່ມລາວນີ້ໄດ້ຖືກສ້າງຕັ້ງຂຶ້ນເພື່ອເປັນການແກ້ໄຂບັນຫາທ້າທາຍທາງດ້ານສັງຄົມ, ເສດຖະກິດ ແລະ ສິ່ງແວດລ້ອມທີ່ປ່ຽນແປງ, ໂດຍໄດ້ສຸມໃສ່ຊຸມຊົນເປັນເຈົ້າການ ແລະ ການມີສ່ວນຮ່ວມທາງດ້ານການພັດທະນາ. ໃນນີ້ສະມາຄົມມີຄວາມມຸ່ງໝັ້ນທີ່ຈະເຮັດໃຫ້ຕົນເອງກາຍເປັນເວທີທີ່ສຳຄັນໃນການມີສ່ວນຮ່ວມຂອງຊຸມຊົນ ແລະ ສ້າງນະວັດຕະກຳທີ່ທັນສະໄໝ, ສຸມໃສ່ໂຄງການທີ່ສ້າງຄວາມສາມາດສົ່ງເສີມ ໂດຍສະເພາະກໍແມ່ນສົ່ງເສີມຄວາມສະເໝີພາບທາງເພດ ແລະ ເພີ່ມຄວາມສາມາດໃນການປັບໂຕຕໍ່ກັບສະພາບອາກາດ. ເຖິງແມ່ນວ່າສະມາຄົມພັດທະນາແມ່ຍິງ ແລະ ຊາວໜຸ່ມລາວຈະເປັນສະມາຄົມທີ່ສ້າງຕັ້ງຂຶ້ນມາໃໝ່, ແຕ່ກໍໄດ້ວາງພື້ນຖານທີ່ເຂັ້ມແຂງໃຫ້ເກີດຜົນກະທົບທາງບວກໃນໄລຍະຍາວ ແລະ ຜ່ານການສ້າງຄວາມອາດສາມາດ, ນະວັດຕະກຳທາງສັງຄົມ ແລະ ກິດຈະກຳການຮ່ວມມື. ໃນນີ້ທາງສະມາຄົມພັດທະນາແມ່ຍິງ ແລະ ຊາວໜຸ່ມລາວໄດ້ມີພາລະກິດຫຼັກກໍຄືເພື່ອສ້າງຄວາມເຂັ້ມແຂງໃຫ້ແກ່ແມ່ຍິງ ແລະ ຊາວໜຸ່ມ ຜ່ານການສ້າງຄວາມສາມາດ ແລະ ການມີສ່ວນຮ່ວມຂອງພົນລະເມືອງ ແລະ ຄວາມສະເໝີພາບທາງເພດ, ສະພາບແວດລ້ອມທີ່ຍືນຍົງ ແລະ ການພັດທະນາແບບມີສ່ວນຮ່ວມ. ສະມາຄົມມີເປົ້າໝາຍເພື່ອພັດທະນາແມ່ຍິງ ແລະ ຊາວໜຸ່ມລາວ, ໂດຍສະເພາະກໍແມ່ນກຸ່ມຜູ້ດ້ອຍໂອກາດໃນຂອບເຂດທົ່ວປະເທດ, ໂດຍຜ່ານການເຮັດວຽກເພື່ອສົ່ງເສີມທັກສະທີ່ຈຳເປັນສຳລັບການດຳລົງຊີວິດ, ການພັດທະນາຕົນເອງ, ການເປັນຜູ້ນຳ, ສົ່ງເສີມສິດທິເທົ່າທຽມ ແລະ ການສ້າງອາຊີບທີ່ໝັ້ນຄົງ ເພື່ອຜັນຂະຫຍາຍສອງແຜນງານບຸລິມະສິດແຫ່ງຊາດ, ແຜນວຽກເພື່ອສົ່ງເສີມຄວາມກ້າວໜ້າຂອງແມ່ຍິງ, ອີງໃສ່ກົດໝາຍວ່າດ້ວຍການພັດທະນາ ແລະ ປົກປ້ອງແມ່ຍິງ ສະບັບ ປີ 2024 ແລະ ແຜນວຽກພັດທະນາຊາວໜຸ່ມລາວ, ແຜນຍຸດທະສາດການພັດທະນາຊາວໜຸ່ມເຍົາວະຊົນລາວ ປີ 2021 ເຖິງ 2030. ມາເບິ່ງທີ່ຜົນງານຂອງທາງເບື້ອງຂອງທາງເຈົ້າໜ້າທີ່ ທ່ານຜູ້ຊົມ. ອັນນີ້ສ່ວນໜຶ່ງກໍບອກວ່າ ຍ້ອງຍໍຊົມເຊີຍກໍຕໍ່ກັບທາງເຈົ້າໜ້າທີ່ທີ່ເພິ່ນໄດ້ໃຫ້ຄວາມເອົາໃຈໃສ່ ແລະ ກໍເຂັ້ມງວດ. ອັນນີ້ແມ່ນເປັນການພົບຢາໄອສ໌ ຢາໄອສ໌ທີ່ພົບເຫັນນີ້ມີຈຳນວນຫົກເປົາດ້ວຍກັນ. ເຈົ້າ. ຢູ່ພາຍໃນເຮືອ ຈຳນວນເປົານີ້ແມ່ນຫົກເປົາ ຖ້າວ່າຄິດເປັນຖົງນີ້ແມ່ນ 278 ຖົງ. ໂອ້. ຖ້າວ່າຄິດເປັນນ້ຳໜັກແມ່ນກິໂລແມ່ນ 278 ກິໂລກຣາມ. ໂອ້. ຫຼາຍບໍ່? ຫຼາຍ ຫຼາຍເດ້. ຫຼາຍ ຫຼາຍ ຂ້ອຍວ່າເນາະ ອາດຈະຮອດລະເກືອບຕື້ ເປັນໄປໄດ້. ຕອນນີ້ຂໍແຈ້ງຫາທາງເຈົ້າຂອງເຮືອເດີເນາະ ຜູ້ໃດເປັນເຈົ້າຂອງເຮືອໃຫ້ຕິດຕໍ່ຫາທາງເຈົ້າໜ້າທີ່ແດ່. ເຈົ້າ. ໄດ້ມີການກວດພົບເຫັນເຮືອທີ່ຈອດຢູ່ແຄມນ້ຳຂອງ ທີ່ມີການຂົນຢາໄອສ໌ຈຳນວນຫົກເປົາຢູ່ທີ່ເມືອງຊະນະຄາມ. ອັນນີ້ເປັນຂໍ້ມູນຈາກທາງເຈົ້າໜ້າທີ່ກອງບັນຊາການ ປກສ ເມືອງຊະນະຄາມໄດ້ແຈ້ງໃຫ້ຮູ້. ໄດ້ມີການກວດພົບເຫັນເຮືອຈອດຢູ່ແຄມນ້ຳຂອງໃນຂອບເຂດບ້ານປາກມີ້ຂອງເມືອງຊະນະຄາມ ແຂວງວຽງຈັນ ແຕ່ບໍ່ພົບເຈົ້າຂອງເຮືອ, ເຊິ່ງໄດ້ມີການກວດຄົ້ນພົບມີຢາເສບຕິດເປັນປະເພດຢາໄອສ໌ຈຳນວນຫົກຖົງ ຫົກເປົາ ຈຳນວນ 278 ຖົງ ເທົ່າກັບ 278 ກິໂລກຣາມ ແລະ ຄາດວ່າມີຄົນທີ່ບໍ່ດີນັ້ນລັກລອບຂົນຂ້າມມາແຕ່ຝັ່ງໄທ ຫຼືວ່າປະເທດເພື່ອນບ້ານເຮົານີ້ເນາະ. ທາງເຈົ້າໜ້າທີ່ພະແນກຕຳຫຼວດ ປກສ ຂອງເມືອງຊະນະຄາມ ເພິ່ນໄດ້ຮູ້ວ່າໃນເວລາ 22 ໂມງຂອງວັນທີ 13 ມິຖຸນາທີ່ຜ່ານມານີ້ ເຈົ້າໜ້າທີ່ໄດ້ກວດພົບວັດຖຸຕ້ອງສົງໄສວ່າແມ່ນມີສິ່ງທີ່ຜິດກົດໝາຍ ເຊິ່ງກໍປະກອບມີເປັນການຫຸ້ມຫໍ່ດ້ວຍຖົງຢາງຂະໜາດໃຫຍ່ສີດຳ ແລະ ກະຄຽນດ້ວຍສະກອດເທັບ ຈຳນວນຫົກເປົາດ້ວຍກັນພາຍໃນເຮືອນີ້. ໂດຍເຮືອດັ່ງກ່າວນີ້ແມ່ນຈອດຢູ່ແຄມຂອງ ແຕ່ວ່າບໍ່ພົບເຫັນເຈົ້າຂອງວັດຖຸ ຫຼືວ່າເຈົ້າຂອງເຮືອ. ສະນັ້ນທາງເຈົ້າໜ້າທີ່ເອງຈຶ່ງໄດ້ນຳເອົາວັດຖຸຕ້ອງສົງໄສດັ່ງກ່າວນີ້ຂຶ້ນມາທີ່ກອງບັນຊາການ ປກສ ຂອງເມືອງຊະນະຄາມ ແລະ ກໍໄດ້ກວດກາເບິ່ງວັດຖຸທາງໃນຈຳນວນດັ່ງກ່າວນີ້ ຈຶ່ງຮູ້ວ່າເປັນປະເພດຢາເສບຕິດ ກໍຄືປະເພດຢາໄອສ໌ທັງໝົດ. ປັດຈຸບັນນີ້ທາງເຈົ້າໜ້າທີ່ກຳລັງເກັບກຳຂໍ້ມູນຫຼັກຖານຕ່າງໆ ພ້ອມທັງຕິດຕາມເປົ້າໝາຍຜູ້ທີ່ກະທຳຜິດມາຮັບໂທດຕາມລະບຽບກົດໝາຍ. ມາເບິ່ງທີ່ຂ່າວທາງດ້ານການສຶກສາ ທ່ານຜູ້ຊົມ. ສູນສອບເສັງ ມສ ນາຕຸນ ຂອງເມືອງຂວາ ແຂວງຜົ້ງສາລີ ໄດ້ເປີດບັ້ນສອບເສັງຈົບຊັ້ນມັດທະຍົມສຶກສາຕອນປາຍ ມ.7. ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ສົມນຶກ ໄຊຍະຈິດ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມ, ມີທ່ານ ບຸນມີ ສີປະເສີດ ຮອງຫົວໜ້າຂະແໜງບໍລິຫານ ແລະ ການເງິນພະແນກສຶກສາທິການ ແລະ ກິລາແຂວງ, ມີທ່ານ ທອງສູນ ແສງອຸດົມ ຮອງຫົວໜ້າການສຶກສາທິການ ແລະ ກິລາເມືອງ, ມີບັນດາທ່ານຄະນະອຳນວຍການ, ຄະນະຊີ້ນຳ, ຄະນະຮັບຜິດຊອບ, ຄະນະກຳມະການສອບເສັງ, ອາຈານສອນ ແລະ ນ້ອງນັກຮຽນເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານ ທອງສູນ ແສງອຸດົມ ໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະກຳມະການຮັບຜິດຊອບການສອບເສັງ ແລະ ຜ່ານຂໍ້ຕົກລົງຂອງຄະນະສະເພາະກິດຂັ້ນເມືອງ ເພື່ອເຮັດໃຫ້ການບໍລິຫານ ແລະ ການຄວບຄຸມການສອບເສັງເປັນໄປຢ່າງມີລະບຽບແບບແຜນ. ຈາກນັ້ນ ທ່ານ ອະນຸສອນ ຫຼ້າແພງພັນ ຮອງອຳນວຍການໂຮງຮຽນ ມສ ນາຕູນ ໄດ້ຂຶ້ນລາຍງານຫຍໍ້ການກະກຽມຄວາມພ້ອມຮອບດ້ານໃນການຈັດຕັ້ງການສອບເສັງຈົບຊັ້ນ ມ.7 ຢູ່ສູນສອບເສັງ ມສ ນາຕູນ ເຊິ່ງທ່ານໄດ້ໃຫ້ຮູ້ວ່າ ສູນສອບເສັງ ມສ ນາຕູນ ເປັນສູນໜຶ່ງທີ່ຂຶ້ນກັບການຊີ້ນຳຂອງຫ້ອງການສຶກສາທິການ ແລະ ກິລາເມືອງ. ພາຍໃນສູນສອບເສັງມີນັກຮຽນເຂົ້າສອບເສັງຕົວຈິງທັງໝົດ 65 ຄົນ, ຍິງ 34 ຄົນ, ແບ່ງອອກເປັນສາມຫ້ອງສອບເສັງ. ການຈັດຕັ້ງການສອບເສັງຊັ້ນ ມ.7 ໄດ້ກຳນົດເປັນເວລາ 3 ວັນ, ປະກອບມີຫ້າວິຊາສອບເສັງຄື ພາສາລາວວັນນະຄະດີ, ຄະນິດສາດ, ກຸ່ມວິຊາວິທະຍາສາດສັງຄົມ, ກຸ່ມວິຊາວິທະຍາສາດທຳມະຊາດ ແລະ ພາສາອັງກິດ, ເລີ່ມແຕ່ວັນທີ 17 ຫາວັນທີ 19 ມິຖຸນາ 2026 ເປັນການປະຕິບັດເອກະພາບທົ່ວປະເທດ, ເຊິ່ງມີການກະກຽມທາງດ້ານສະຖານທີ່, ບຸກຄະລາກອນ ແລະ ມາດຕະການຕ່າງໆ ເພື່ອຮັບປະກັນໃຫ້ການສອບເສັງດຳເນີນໄປດ້ວຍດີ, ເພື່ອຮັບປະກັນຄວາມໂປ່ງໃສ ແລະ ຄວາມເປັນລະບຽບຮຽບຮ້ອຍ ແລະ ເຮັດໜ້າທີ່ຂອງຕົນດ້ວຍຄວາມຊື່ສັດບໍລິສຸດ, ຍຸຕິທຳ ແລະ ຖືກຕ້ອງຕາມຫຼັກການທີ່ກະຊວງສຶກສາທິການ ແລະ ກິລາວາງອອກ. ໃນພິທີຍັງມີການຜ່ານກົດລະບຽບຂອງນັກສອບເສັງ ແລະ ກຳມະການຍາມຫ້ອງເສັງ. ໂອກາດນີ້ ທ່ານ ສົມນຶກ ໄຊຍະຈິດ ໄດ້ມີຄຳເຫັນໂອ້ລົມ, ເຊິ່ງທ່ານໄດ້ເນັ້ນໜັກໃຫ້ຄະນະກຳມະການຍາມຫ້ອງສອບເສັງທຸກຄົນຈົ່ງຍົກສູງສະຕິຄວາມຮັບຜິດຊອບຕໍ່ໜ້າທີ່ການຈັດຕັ້ງປະຕິບັດໜ້າທີ່ຂອງຕົນ, ກໍຄືການປະຕິບັດລະບຽບຂອງການສອບເສັງດ້ວຍຄວາມຊື່ສັດສຸດຈະລິດ, ໂປ່ງໃສ ແລະ ຍຸຕິທຳ, ພ້ອມທັງຕັດສິນຜົນການສອບເສັງບົນພື້ນຖານຄວາມຖືກຕ້ອງຕາມລະບຽບຫຼັກການ ເພື່ອຫຼີກລ່ຽງຫາງສຽງທີ່ຈະເກີດຂຶ້ນໃນສັງຄົມ. ພ້ອມນີ້ກໍໄດ້ຮຽກຮ້ອງໃຫ້ນ້ອງນັກຮຽນທຸກຄົນຈົ່ງເອົາໃຈໃສ່ຄົ້ນຄວ້າຮ່ຳຮຽນ ແລະ ປະຕິບັດລະບຽບຫຼັກການຂອງການສອບເສັງ, ນຳໃຊ້ຄວາມຮູ້ຄວາມສາມາດຂອງຕົນໃນການຕອບຂໍ້ສອບທຸກຂໍ້ຢ່າງເຕັມເມັດເຕັມໜ່ວຍ, ສຸມໃສ່ການ ສອບເສັງຄັ້ງນີ້ໃຫ້ມີຜົນສຳເລັດຕາມຄວາມຮູ້ຄວາມສາມາດຂອງຕົນທີ່ໄດ້ຮຽນມາເຂົ້າໃນການຕອບຢ່າງແທ້ຈິງ, ພ້ອມທັງກ່າວເປີດປັນການສອບເສັງຈົບຊັ້ນ ມ.7 ປະຈຳສົກຮຽນ 2025 ຫາ 2026 ຢູ່ສູນສອບເສັງ ມຊ ນາຕູນ ຢ່າງເປັນທາງການ. ການສອບເສັງໃນຄັ້ງນີ້ຈະດຳເນີນເປັນເວລາ 3 ວັນເຕັມ ລະຫວ່າງວັນທີ 17 ຫາວັນທີ 19 ມິຖຸນາ 2026 ຈຶ່ງຈະສຳເລັດ. ພິທີເປີດບັ້ນສອບເສັງຈົບຊັ້ນມັດທະຍົມສຶກສາຕອນປາຍ ມ.7 ປະຈຳສົກຮຽນ 2025 ຫາ 2026 ທີ່ສູນສອບເສັງໂຮງຮຽນ ມສ ເມືອງຫຼາ ແຂວງອຸດົມໄຊ. ໂດຍການເຂົ້າຮ່ວມເປັນປະທານຂອງທ່ານ ນິດ ໂພທິວັນ ປະທານຄະນະກຳມະການປົກຄອງເມືອງ, ມີທ່ານ ຄຳທ່ຽງ ທໍ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີທ່ານນາງ ສີວິໄລ ແສນວັນນະຄຳ ຫົວໜ້າຂະແໜງຈັດຕັ້ງ ພະແນກສຶກສາທິການ ແລະ ກິລາແຂວງ, ມີອຳນວຍການຄະນະກຳມະການຄວບຄຸມຫ້ອງສອບ, ຄະນະຮັບຜິດຊອບຍາມຫ້ອງສອບເສັງ ພ້ອມດ້ວຍຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ທ່ານ ຄຳທ່ຽງ ທໍ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ກໍໄດ້ຂຶ້ນລາຍງານການກະກຽມບັ້ນສອບເສັງຈົບຊັ້ນ ມ.7 ສຳລັບບັ້ນສອບເສັງຈົບຊັ້ນມັດທະຍົມຕອນປາຍ ມ.7 ທົ່ວເມືອງປະຈຳສົກຮຽນປີ 2025 ຫາ 2026 ລວມມີໜຶ່ງສູນສອບເສັງຄື ສູນສອບເສັງໂຮງຮຽນ ມສ ເມືອງຫຼາ. ໃນທົ່ວເມືອງມີນັກສອບເສັງໃນທະບຽນທັງໝົດ 42 ນ້ອງ, ຍິງ 19 ນ້ອງ, ມີສອງຫ້ອງສອບເສັງ ປະກອບມີຫ້າວິຊາສອບເສັງຄື ວິຊາພາສາລາວ, ວັນນະຄະດີ, ວິຊາວິທະຍາສາດສັງຄົມ, ວິຊາຊີວະສາດທຳມະຊາດ, ວິຊາຄະນິດສາດ ແລະ ວິຊາພາສາອັງກິດ, ເຊິ່ງເລີ່ມການສອບເສັງນັບແຕ່ວັນທີ 17 ຫາວັນທີ 19 ມິຖຸນາ 2026 ຈຶ່ງຈະໃຫ້ສຳເລັດ. ຈາກນັ້ນກໍໄດ້ຜ່ານກົດລະບຽບການສອບເສັງໃຫ້ແກ່ຄະນະກຳມະການ ແລະ ນັກສອບເສັງໄດ້ຮັບຮູ້ເຂົ້າໃຈ ເພື່ອພ້ອມກັນຈັດຕັ້ງປະຕິບັດຢ່າງເຂັ້ມງວດ. ໃນໂອກາດດຽວກັນ, ທ່ານ ນິດ ໂພທິວັນ ປະທານຄະນະກຳມະການປົກຄອງເມືອງ ໄດ້ໂອ້ລົມຕໍ່ກັບຄະນະຄູອາຈານຮັບຜິດຊອບຍາມຫ້ອງເສັງ ແລະ ນ້ອງນັກສອບເສັງທັງໝົດ ແລະ ຮຽກຮ້ອງໃຫ້ນັກຮຽນເອົາໃຈໃສ່ປະຕິບັດໂມງເວລາ, ເອົາໃຈໃສ່ຕໍ່ກົດລະບຽບການສອບເສັງ, ຄົ້ນຄວ້າບົດຮຽນ. ຄະນະກຳມະການກໍຕ້ອງໄດ້ເອົາໃຈໃສ່ປະຕິບັດກົດລະບຽບຢ່າງເຂັ້ມງວດ, ມີຄວາມຍຸຕິທຳໃນໜ້າທີ່ຂອງຕົນ. ຈາກນັ້ນ, ບັນດາທ່ານຄະນະປະທານ ພ້ອມດ້ວຍຄະນະຮັບຜິດຊອບການສອບເສັງ ແລະ ແຂກທີ່ຖືກເຊີນ ກໍໄດ້ຮ່ວມກັນຕັດຊອງເປີດຫົວບົດສອບເສັງ ເພື່ອເປີດການສອບເສັງຈົບຊັ້ນ ມ.7 ປະຈຳສົກຮຽນ 2025 ຫາ 2026 ຢ່າງເປັນທາງການ. ແຂວງໄຊສົມບູນກໍໄດ້ມີພິທີເປີດບັ້ນສອບເສັງຈົບຊັ້ນມັດທະຍົມສຶກສາຕອນປາຍ ມ.7 ເຊັ່ນດຽວກັນ. ໂອກາດນີ້ ທ່ານ ພຸດລຳໄພ ທຽມພະລາສອນ ໄດ້ລາຍງານຫຍໍ້ກ່ຽວກັບການກະກຽມຄວາມພ້ອມໃນການສອບເສັງຈົບຊັ້ນມັດທະຍົມສຶກສາຕອນປາຍ ມ.7 ປະຈຳສົກຮຽນ 2025 ຫາ 2026. ມາຮອດປັດຈຸບັນແມ່ນມີການກະກຽມຄວາມພ້ອມຮອບດ້ານ ເປັນຕົ້ນແມ່ນ ໄດ້ແຕ່ງຕັ້ງຄະນະກຳມະການຮັບຜິດຊອບການສອບເສັງຝ່າຍຕ່າງໆຄົບຖ້ວນ ແລະ ແບ່ງໜ້າທີ່ຄວາມຮັບຜິດຊອບຢ່າງຊັດເຈນ, ໄດ້ເຜີຍແຜ່ລະບຽບການສອບເສັງໃຫ້ແກ່ພະນັກງານຄູອາຈານ ແລະ ນັກຮຽນຮັບຮູ້ຢ່າງທົ່ວເຖິງ, ໂດຍສະເພາະແມ່ນລະບຽບການສອບເສັງ ແລະ ການໝາຍເຈ້ຍຕອບຂອງນັກສອບເສັງ, ເນື່ອງຈາກວ່າການກວດບົດສອບເສັງແມ່ນຈະໄດ້ນຳໃຊ້ເຄື່ອງຈັກກວດບົດ. ພ້ອມນີ້ກໍໄດ້ກວດກາຫ້ອງສອບເສັງໃຫ້ມີຄວາມສະອາດເປັນລະບຽບ, ບັນຊີລາຍຊື່ ແລະ ອຸປະກອນຮັບໃຊ້ໃນການສອບເສັງເປັນທີ່ຮຽບຮ້ອຍແລ້ວ. ໃນນີ້ທົ່ວແຂວງໄຊສົມບູນມີໂຮງຮຽນມັດທະຍົມສົມບູນທັງໝົດຈຳນວນ 18 ແຫ່ງ, ກຳນົດເປັນເກົ້າສູນສອບເສັງ, ມີ 48 ຫ້ອງສອບເສັງ, ມີນັກສອບເສັງທັງໝົດຈຳນວນ 870 ກວ່າຄົນ, ຍິງ 330 ກວ່າຄົນ, ມີຫ້າວິຊາສອບເສັງຄື ວິຊາພາສາລາວວັນນະຄະດີ, ກຸ່ມວິທະຍາສາດສັງຄົມ, ກຸ່ມວິຊາວິທະຍາສາດທຳມະຊາດ, ພາສາອັງກິດ ແລະ ຄະນິດສາດ. ສ່ວນມື້ດຳເນີນການສອບເສັງແມ່ນເລີ່ມແຕ່ວັນທີ 17 ຫາວັນທີ 19 ມິຖຸນາ 2026 ນີ້ ພ້ອມກັນໃນຂອບເຂດທົ່ວປະເທດ. ຈາກນັ້ນໄດ້ຮັບຟັງການຜ່ານກົດລະບຽບຂອງການສອບເສັງ ແລະ ໄດ້ມີພິທີມອບຮັບຫົວບົດສອບເສັງຢ່າງເປັນທາງການ. ໃນໂອກາດມີຄຳເຫັນ ແລະ ກ່າວເປີດບັ້ນສອບເສັງຢ່າງເປັນທາງການ, ທ່ານນາງ ເພັດສະໄໝ ໂພໄຊຍະວົງ ໄດ້ຍົກໃຫ້ເຫັນເຖິງຄວາມສຳຄັນຂອງການສອບເສັງ, ຊຶ່ງເປັນການວັດແທກຄວາມຮູ້ ແລະ ປະເມີນຜົນຂອງການຮຽນຂອງນັກຮຽນທີ່ໄດ້ຮ່ຳຮຽນຜ່ານມາ. ພ້ອມນີ້, ທ່ານຍັງໄດ້ເນັ້ນໜັກໃຫ້ອະນຸກຳມະການຝ່າຍຕ່າງໆ ຕ້ອງຍົກສູງຄວາມຮັບຜິດຊອບຕໍ່ໜ້າທີ່ຕາມການມອບໝາຍ, ປະຕິບັດກົດລະບຽບການສອບເສັງທີ່ວາງອອກຢ່າງເຂັ້ມງວດ, ມີຄວາມບໍລິສຸດ, ສັດຊື່, ໂປ່ງໃສ, ຍຸຕິທຳ, ເພື່ອໃຫ້ການສອບເສັງຄັ້ງນີ້ມີຜົນສຳເລັດຢ່າງຈົບງາມ, ດຳເນີນໄປດ້ວຍຄວາມເປັນລະບຽບຮຽບຮ້ອຍ ແລະ ສຳເລັດຕາມແຜນທີ່ວາງໄວ້. ສ່ວນບັນດານັກຮຽນກໍຕ້ອງປະຕິບັດລະບຽບການສອບເສັງຢ່າງເຄັ່ງຄັດ. ໃນໄລຍະການສອບເສັງບໍ່ໃຫ້ໄປທ່ຽວຫຼິ້ນ ແລະ ໃຫ້ພ້ອມກັນເອົາໃຈໃສ່ຄົ້ນຄວ້າບົດຮຽນ ເພື່ອໃຫ້ການສອບເສັງໄດ້ຄະແນນດີ ແລະ ໃຫ້ໄດ້ໄປຮຽນຕໍ່ວິຊາຊີບ. ຫຼັງຈາກຮຽນຈົບມາກໍຈະສາມາດປະກອບອາຊີບ, ມີລາຍໄດ້ທີ່ໝັ້ນຄົງ, ສາມາດກຸ້ມຕົນເອງ, ຊ່ວຍເຫຼືອຄອບຄົວ ແລະ ປະກອບສ່ວນພັດທະນາປະເທດຊາດໄດ້. ຮຽນຮູ້ວັນນີ້ເພື່ອອະນາຄົດວັນໜ້າ. ຄວາມຮູ້ນຳທາງ, ຄຸນນະທຳນຳຊີວິດ, ຄວາມພາກພຽນສ້າງຄົນ, ຄວາມອົດທົນສ້າງຄວາມສຳເລັດ, ຈົບຢ່າງພາກພູມໃຈ, ກ້າວໄປຢ່າງບໍ່ຢຸດຢັ້ງ. ລະບົບສາມັນສຶກສາ ໝາຍຄວາມວ່າລູກຫຼານຂອງເຮົາ. ພ້ອມກັນນີ້ພວກເຮົາກໍມີບັນຍາກາດສູນສອບເສັງ ມສ ມິດປະຊາ ເມືອງພຽງ ແຂວງໄຊຍະບູລີ ກໍໄດ້ຈັດພິທີເປີດຫົວບົດສອບເສັງຈົບຊັ້ນມັດທະຍົມສຶກສາຕອນປາຍ. ເປັນກຽດເຂົ້າຮ່ວມໃຫ້ກຽດຕັດເປີດສອງຫົວບົດສອບເສັງໃນຄັ້ງນີ້ ໂດຍທ່ານ ສັນຕິ ວົງທອງ ຮອງຫົວໜ້າຫ້ອງການຄຸ້ມຄອງໂຄງການ ກົມສາມັນ ຈາກກະຊວງສຶກສາທິການ, ມີທ່ານ ບຸນທະວີ ຊົງເຮີ ຮອງປະທານຄະນະກຳມະການປົກຄອງເມືອງ ທັງເປັນປະທານຄະນະຮັບຜິດຊອບຊີ້ນຳລວມ, ມີທ່ານ ສີທັດ ຜຸຍແກ້ວ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ພ້ອມດ້ວຍຕາງໜ້າຈາກພະແນກສຶກສາທິການ ແລະ ກິລາແຂວງ, ພະນັກງານວິຊາການທີ່ກ່ຽວຂ້ອງຂອງເມືອງ, ຄະນະກຳມະການຄວບຄຸມການສອບເສັງ, ຄູອາຈານ ແລະ ນ້ອງນັກຮຽນນັກສອບເສັງເຂົ້າຮ່ວມຢ່າງພ້ອມພຽງ. ການສອບເສັງຢູ່ເມືອງພຽງໃນຄັ້ງນີ້ ມີຈຳນວນຜູ້ເຂົ້າຮ່ວມທັງໝົດ 357 ຄົນ, ຈຳນວນນັກສອບເສັງທັງໝົດ 293 ຄົນ, ຍິງ 166 ຄົນ, ຈຳນວນນັກສອບເສັງຕົວຈິງ 291 ຄົນ, ຍິງ 164 ຄົນ, ແບ່ງອອກເປັນ 13 ຫ້ອງສອບເສັງ, ຫ້ອງຫຼາຍສຸດມີ 23 ຄົນ ແລະ ໜ້ອຍສຸດ 22 ຄົນ. ຄະນະກຳມະການຄວບຄຸມຫ້ອງສອບເສັງ ມີຄູຊັ້ນມັດທະຍົມເຂົ້າຮ່ວມເຮັດໜ້າທີ່ 26 ທ່ານ, ໂດຍມີແປດໂຮງຮຽນມັດທະຍົມສົມບູນໃນທົ່ວເມືອງເຂົ້າຮ່ວມ ຄື ມສ ກິວແຄມ, ມສ ເມືອງພຽງ, ມສ ນາຕານ, ມສ ມິດປະຊາ, ມສ ນາໝໍ້, ມສ ອາດສະຍະພູມ, ມສ ໄຊສະຫວາດ ແລະ ມສ ນາແວນ. ການສອບເສັງໃນຄັ້ງນີ້ຈະໄດ້ດຳເນີນໄປເປັນເວລາ 3 ວັນ, ເຊິ່ງມີການສອບເສັງທັງໝົດຫ້າວິຊາຕາມຕາຕະລາງເອກະພາບທົ່ວປະເທດດັ່ງນີ້: ວັນທີ 17 ມິຖຸນາ 2026 ວິຊາພາສາລາວວັນນະຄະດີ, ວິຊາກຸ່ມວິທະຍາສາດສັງຄົມ. ວັນທີ 18 ມິຖຸນາ 2026 ວິຊາກຸ່ມວິທະຍາສາດທຳມະຊາດ ແລະ ວິຊາພາສາອັງກິດ. ວັນທີ 19 ມິຖຸນາ 2026 ວິຊາຄະນິດສາດ. ສຳລັບການສອບເສັງໃນຄັ້ງນີ້, ທາງຫ້ອງການສຶກສາທິການ ແລະ ກິລາເມືອງພຽງ ໄດ້ຕັ້ງຄາດໝາຍໄວ້ວ່າ ຈະຮັບປະກັນໃຫ້ຜົນການສອບເສັງບັນລຸ 98 ເປີເຊັນຂຶ້ນໄປ, ຄາດຄະເນຄະແນນດິບແຕ່ລະວິຊາບໍ່ໃຫ້ຫຼຸດ 5 ໃຫ້ໄດ້ 50 ເປີເຊັນຂຶ້ນໄປ, ເພື່ອຮັບປະກັນຄຸນນະພາບການສຶກສາ ແລະ ເປັນບ່ອນອີງໃນການຄັດເລືອກນັກຮຽນເຂົ້າຮຽນຕໍ່ໃນລະດັບມະຫາວິທະຍາໄລ, ວິທະຍາໄລ ແລະ ໂຮງຮຽນວິຊາຊີບຕ່າງໆ ຢ່າງຖືກຕ້ອງຕາມຫຼັກການ. ແຂວງບໍລິຄຳໄຊໄດ້ມີພິທີປະກາດພະນັກງານນຳພາຄຸ້ມຄອງສະພາປະຊາຊົນແຂວງບໍລິຄຳໄຊ ພັກຮັບອຸດໜູນບຳນານ. ໂອກາດດັ່ງກ່າວ, ທ່ານ ສຸວະນີ ໄຊຊະນະ ປະທານສະພາປະຊາຊົນແຂວງບໍລິຄຳໄຊຊຸດທີ 4 ຍັງໄດ້ກ່າວລາຍງານສະພາບລວມໂດຍຫຍໍ້ ໃນການຈັດຕັ້ງເຄື່ອນໄຫວວຽກງານຂອງຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ ແລະ ສະພາປະຊາຊົນຂັ້ນແຂວງໃນໄລຍະຜ່ານມາ, ບົນພື້ນຖານການປະຕິບັດໜ້າທີ່ຕາມພາລະບົດບາດ, ສິດ ແລະ ໜ້າທີ່ຕາມການມອບໝາຍຂອງພັກລັດໃນແຕ່ລະໄລຍະ. ທັງນີ້ກໍເພື່ອແນໃສ່ເຮັດໃຫ້ຜູ້ທີ່ຮັບໜ້າທີ່ໃໝ່ໄດ້ສືບຕໍ່ຈັດຕັ້ງປະຕິບັດວຽກງານຢ່າງມີຜົນສຳເລັດໃນຕໍ່ໜ້າ. ພ້ອມກັນນັ້ນ, ໃນພິທີຍັງໄດ້ລົງນາມເຊັນມອບຮັບໜ້າທີ່ລະຫວ່າງທ່ານ ສຸວະນີ ໄຊຊະນະ ປະທານສະພາປະຊາຊົນແຂວງຊຸດທີ 4 ຜູ້ເກົ່າ ແລະ ທ່ານ ສອນທະນູ ທຳມະວົງ ປະທານສະພາປະຊາຊົນແຂວງບໍລິຄຳໄຊຊຸດທີ 5 ຜູ້ໃໝ່, ໂດຍມີບັນດາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ, ຕະຫຼອດຮອດບັນດາແຂກຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານ. ຫຼັງຈາກນັ້ນ, ໃນຕອນທ້າຍຂອງພິທີ, ທ່ານ ເພັດສະໄໝ ໄຊຍາທິຈັກ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ຍັງໄດ້ໃຫ້ກຽດຂຶ້ນຜ່ານຂໍ້ຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການອະນຸມັດໃຫ້ພະນັກງານພັກການຮັບອຸດໜູນບຳນານ, ເຊິ່ງໃນນີ້ຄະນະປະຈຳພັກແຂວງຕົກລົງເຫັນດີອະນຸມັດໃຫ້ທ່ານ ສຸວັນນີ ໄຊຊະນະ ປະທານສະພາປະຊາຊົນແຂວງບໍລິຄຳໄຊຊຸດທີ 4, ທ່ານ ໄຊຄຳ ທອງລັດ ຮອງປະທານສະພາປະຊາຊົນແຂວງບໍລິຄຳໄຊຊຸດທີ 4, ທ່ານນາງ ມາລິສາ ອາໄພລາດ ປະທານຄະນະກຳມະການຍຸຕິທຳ ແລະ ປ້ອງກັນຊາດ ປ້ອງກັນຄວາມສະຫງົບ, ທ່ານ ສີສະຫວາດ ພັນທະບູນ ປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ ອອກພັກຜ່ອນ ຮັບອຸດໜູນບຳນານ. ໃຫ້ກຽດຂຶ້ນມອບມະຕິຕົກລົງຂອງຄະນະປະຈຳພັກແຂວງດັ່ງກ່າວ ໃຫ້ກັບພະນັກງານທີ່ຮັບອຸດໜູນບຳນານໃນຄັ້ງນີ້ ໂດຍແມ່ນທ່ານ ສອນທະນູ ທຳມະວົງ ເລຂາພັກແຂວງ, ປະທານສະພາປະຊາຊົນແຂວງບໍລິຄຳໄຊ. ທັງໝົດນີ້ຄືການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ ແລະ ພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້ ໂຄສົກທັງສອງ ພ້ອມກັບທີມຂ່າວເຊົ້າ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.